ຂໍຖາມສະບາຍດີ ແລະ ກໍຕ້ອນຮັບທ່ານຜູ້ຕິດຕາມລາຍການປະຈຳສັບປະດາຂອງພວກເຮົາ ທີ່ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ທ່ານຜູ້ຕິດຕາມລາຍການຂອງເຮົາທີ່ຮັກແພງເຄົາລົບ ພີ່ນ້ອງລາວໃນ ແລະ ກໍລາວນອກ ທຸກທົ່ວໜ້າ. ມື້ນີ້ພວກເຮົາກ້າວເຂົ້າມາໃນລັກສະນະຟອມເດີມ ແລະ ກະຄວາມຄິດເດີມ ລັກສະນະພວກເຮົາເອົາຂ່າວທີ່ວ່າທີ່ເກີດຂຶ້ນຢູ່ໃນ ສປປ ລາວ ຂ່າວໃນສັງຄົມຕ່າງໆ ທີ່ພວກເຮົາຈະນຳອອກມາຄິດວ່າມັນມີປະໂຫຍດ ແລະ ກະພວກເຮົາຈະນຳເອົາເຂົ້າມາສະເໜີເຂົ້າມາໃນລາຍການເພື່ອແລກປ່ຽນຄວາມຄິດຄວາມເຫັນ. ກໍໃນມື້ນີ້ກໍເຊັ່ນດຽວກັນອີກ ກໍບໍ່ມີຫຍັງແຕກຕ່າງ ກໍມີຂ່າວຢູ່ສອງຂ່າວ ດັ່ງທີ່ພວກເຮົາຄະນະຈັດທຳລາຍການຂອງພວກເຮົາໃນມື້ນີ້ ກໍຢາກເປີດໂອກາດໃຫ້ຄະນະຜູ້ດຳເນີນລາຍການນຳກັນ ເຊິ່ງແມ່ນມີທ່ານໄມໂຄ ແພງດີ ແລະ ທ່ານຈັນຊີ ໃຫ້ຖາມສະບາຍດີພໍ່ແມ່ພີ່ນ້ອງຜູ້ຕິດຕາມລາຍການຂອງເຮົາສາກ່ອນ ກ່ອນເຮົາຈະເປີດປະເດັນ ແລະ ເປີດເຂົ້າຫາຂໍ້ມູນສິ່ງຕ່າງໆ ທີ່ເຮົາຢາກຈະນຳມາສະເໜີໃນມື້ນີ້. ຂໍສະເໜີທ່ານໄມໂຄ ແພງດີ ຖາມສະບາຍດີທ່ານຜູ້ຕິດຕາມລາຍການຂອງເຮົາຊະ ຂໍເຊີນ. ກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ສະບາຍດີ ຈາກເມືອງປອກແລນ ລັດໂອເຣກອນ ແລ້ວກໍຂໍສະບາຍດີທ່ານຈັນສີ ມະນີວັນ ຈາກນອດຄາໂຣໄລນາ ຂ້າພະເຈົ້າໄມໂຄ ແພງດີ ຈາກເມືອງຊານດິເອໂກ ລັດຄາລິຟໍເນຍ ແລ້ວກໍຂໍສະບາຍດີສະມາຊິກພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລ້ວກໍຂໍສະບາຍດີພໍ່ແມ່ພີ່ນ້ອງລາວຜູ້ຕິດຕາມລາຍການຂອງພວກເຮົາເນາະ. ແລງມື້ນີ້ພວກເຮົາກໍກັບຄືນມາສູ່ລາຍການຄືເກົ່າ. ກ່ອນທີ່ເຂົ້າລາຍການຕໍ່ໄປ ກໍຂໍເຊີນທ່ານຈັນສີຖາມສະບາຍດີພໍ່ແມ່ພີ່ນ້ອງລາວຜູ້ຮັບຊົມຮັບຟັງເນາະ. ຂໍເຊີນທ່ານຈັນສີເດີ. ຂໍຂອບໃຈ ແລ້ວກໍກ່ອນອື່ນຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າຈັນສີ ມະນີວັນ ຢູ່ເມືອງຣັອກກິງແຮມ ລັດນອດຄາໂຣໄລນາ ສະຫະລັດອາເມລິກາ. ເປັນອົງການໜຶ່ງທີ່ອົງການພັນທະມິດຂອງພວກເຮົາ ແປວ່າມື້ນີ້ພວກເຮົາກໍມີໂອກາດໄດ້ມາຂ່າວສິ່ງດີໆ ຫາພໍ່ແມ່ພີ່ນ້ອງລາວທີ່ຮັກເຊື້ອແພງຊາດ ຮັກປະຊາທິປະໄຕທັງຫຼາຍ ໄດ້ຕິດຕາມຮັບຟັງລາຍການຂອງພັນທະມິດຂອງພວກເຮົາ. ພວກເຮົາມີແຕ່ພ້ອມພຽງຮຽງໜ້າກັນຕໍ່ສູ້ເພື່ອຢາກໃຫ້ປະເທດຊາດບ້ານເມືອງມີລະບອບການປົກຄອງທີ່ດີ ແລ້ວກໍປ່ຽນແປງການປົກຄອງ ແລ້ວກໍທຸກສິ່ງທຸກຢ່າງພວກເຮົາກໍໄດ້ປະຕິບັດມາແລ້ວ. ຄວາມບໍ່ດີ ຄວາມບໍ່ງາມທີ່ວ່າເຮົາໄດ້ຂ່າວມາຈາກເມືອງລາວຫັ້ນ ພວກເຮົາກໍອອກມາແຊໃຫ້ ເພື່ອພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດນັ້ນ ໄດ້ຮູ້ໄດ້ເຫັນໄດ້ຟັງ ແລ້ວກໍມັນຈະເປັນປະໂຫຍດແກ່ພວກທ່ານ ເພາະວ່າພວກທ່ານບໍ່ມີສິດປາກສິດເວົ້າຢູ່ພາຍໃນປະເທດນັ້ນ. ພວກເຮົາເປັນປາກເປັນສຽງ ໃນນາມອົງການພັນທະມິດ ເປັນປາກເປັນສຽງໃຫ້ປະຊາຊົນລາວ ເພື່ອປະເທດລາວຂອງພວກເຮົາ. ພວກເຮົາຄົນລາວຢູ່ໃສກະຂໍໃຫ້ຮັກໃຫ້ແພງກັນ ແລ້ວກະສະໝານສາມັກຄີກັນຕໍ່ໆໄປ. ເອົາ ຂໍຂອບໃຈ. ໂອເຄ ຂໍຂອບໃຈເຈົ້າ. ການຖາມສະບາຍດີແລ້ວກໍໄຫວ້ຄູໄຫວ້ຄາຍແລ້ວ ຄັນຊິວ່າກັນ. ຖາມສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາ. ຖືລາຍການມື້ນີ້ວ່າແບບກັນ ບັນຍາກາດພວກເຮົາກໍແບບກັນເອງຫັ້ນລະ. ຂ່າວທີ່ເຮົາຄິດວ່າສຳຄັນນີ້ ອັນທີ່ເຮົາຢາກສະເໜີຂ່າວທຳອິດໃນມື້ນີ້ ແມ່ນຂ່າວທີ່ອອກເປັນກະແສຢູ່ໃນຢູທູບ ຢູ່ໃນໂຊຊຽວມີເດຍ ແລະ ເຜີຍແຜ່ຂະຫຍາຍຢູ່ໄປ ອອກໄປທົ່ວໂລກເປັນຮຽບຮ້ອຍແລ້ວ ກ່ຽວກັບການລົງວິໄນຂອງພະນັກງານລັດຖະກອນຂອງລັດວິສາຫະກິດ ໃນການສ້າງເຂື່ອນນ້ຳຫີນບູນ ແຕ່ເກີດມາຕັ້ງແຕ່ພຸ້ນແຫຼະ ບັນຫາເລີຍ ເລີ່ມມາຕັ້ງແຕ່ປີ 2013 ພຸ້ນລະ ດຽວນີ້ຫັ້ນກໍປີ 2025 ລະ ກໍຈັກປີລະ ຄັນຊິເວົ້າແລ້ວເປັນ 10 ກວ່າປີໝົດແລ້ວ ເພິ່ນຈຶ່ງໄດ້ມາປະກາດ ເພິ່ນປະກາດ ແລ້ວກໍເປັນຂ່າວຂຶ້ນມາ. ຂ່າວມັນເປັນເນື້ອໃນຈັ່ງໃດ ອັນຢາກໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາ ຢາກໃຫ້ສຳຜັດຈັກໜ້ອຍສາກ່ອນ ໃຫ້ຮູ້ທິດທາງລົມທາງໃຕ້ທາງເໜືອ ວ່າມັນເປັນຈັ່ງໃດ. ກໍຈະຂໍຄວາມຊ່ວຍເຫຼືອນຳທ່ານໄມໂຄ ແພງດີ ເພິ່ນເຈົ້າຂອງ ກໍຊິວ່າຂ່າວ ໃຫ້ເພິ່ນເອົານຳ ເພິ່ນຄິດວ່າພວກເຮົາເອົານຳມາສະເໜີລາຍການເຈາະບັນຫາຊອກຫາທາງອອກ ນຳມາສະເໜີມື້ນີ້ນະ ວ່າມີລັກສະນະແນວໃດ. ຂໍເຊີນໄມໂຄ ແພງດີ ເປີດເຄື່ອງຄລຶມເດີ. ໂອເຄ ເຮົາກະໃຫ້ພໍ່ແມ່ພີ່ນ້ອງມາຟັງຄລິບເບິ່ງສາກ່ອນເນາະ ແລ້ວບັດນີ້ເຮົາຈຶ່ງມາສົນທະນາກັນວ່າແນວໃດ. ຄລິບນີ້ກະຂ່າວໃໝ່ໆນະ ຂອງອາທິດແລ້ວນີ້ລະເນາະ ຂ່າວຢູ່ໃນລາວເຮົານີ້ລະ. ຂໍຂອບໃຈກັບເຈົ້າຂອງຄລິບອີກຊະດ້ວຍເນາະ ຂໍຂອບໃຈ. ຂ່າວດ່ວນມາເລົ່າສູ່ຟັງ. ທາງການລາວດຳເນີນຄະດີອະດີດຮອງອຳນວຍການລັດວິສາຫະກິດໄຟຟ້າລາວ, ປະທານບໍລິສັດເອກະຊົນ ແລະ ຜູ້ຮັບເໝົາໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນຫ້າຄົນ, ສໍ້ໂກງຊັບສິນຂອງລັດຈຳນວນ 89 ລ້ານກວ່າໂດລາສະຫະລັດ. ມາເບິ່ງລາຍລະອຽດກັນ. ເມື່ອບໍ່ດົນມານີ້, ແຫຼ່ງຂ່າວຈາກວາລະສານກວດກາພັກ ໄດ້ລາຍງານໃນວັນທີ 20 ມີນາ 2025 ນີ້ ໂດຍໃຫ້ຮູ້ວ່າ ໃນໄລຍະຜ່ານມາ, ອົງການກວດກາແຫ່ງລັດ ໄດ້ດຳເນີນການກວດກາໂຄງການສ້າງເຂື່ອນໄຟຟ້ານ້ຳຫີນບູນ ເມືອງຄູນຄຳ ແຂວງຄຳມ່ວນ ເຊິ່ງເປັນໂຄງການແບບມອບເໝົາ EPC ໂດຍແມ່ນທຶນກູ້ຢືມຈາກທະນາຄານຕ່າງປະເທດ, ມີມູນຄ່າການກໍ່ສ້າງໂຄງການ 89,970,000 ໂດລາສະຫະລັດ. ຜ່ານການກວດກາເຫັນວ່າ ໃນການຈັດຕັ້ງປະຕິບັດຕົວຈິງ, ການດຳເນີນການທີ່ບໍ່ສອດຄ່ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ອີງຕາມສັນຍາ, ໂຄງການດັ່ງກ່າວຈະໃຊ້ເວລາກໍ່ສ້າງ 3 ປີ, ເຊິ່ງເລີ່ມກໍ່ສ້າງແຕ່ປີ 2013 ເປັນຕົ້ນມາ ແລະ ໃຫ້ສຳເລັດໃນປີ 2016. ແຕ່ໃນການຈັດຕັ້ງປະຕິບັດຕົວຈິງແມ່ນບໍ່ສຳເລັດ. ເຈົ້າຂອງໂຄງການໄດ້ອະນຸມັດໃຫ້ຜູ້ຮັບເໝົາສືບຕໍ່ກໍ່ສ້າງໂຄງການຕື່ມອີກ 3 ປີ ຈົນຮອດປີ 2019 ແຕ່ກໍຍັງບໍ່ສຳເລັດ ແລະ ບໍ່ສາມາດດຳເນີນການຜະລິດໄຟຟ້າໄດ້ຕາມແຜນການທີ່ກຳນົດໄວ້. ແນວໃດກໍຕາມ, ຈາກຜົນການກວດກາຂອງບໍລິສັດຜູ້ຊ່ຽວຊານເຫັນວ່າ ໜ້າວຽກຂອງໂຄງການສຳເລັດພຽງແຕ່ 76 ເປີເຊັນ ແຕ່ເຈົ້າຂອງໂຄງການໄດ້ເບີກຈ່າຍເງິນໃຫ້ບໍລິສັດຜູ້ຮັບເໝົາກໍ່ສ້າງແລ້ວ ໃນມູນຄ່າ 88,750,341.33 ໂດລາສະຫະລັດ ເທົ່າກັບ 98.64 ເປີເຊັນ ເຮັດໃຫ້ລັດຖະບານແຫ່ງ ສປປ ລາວ ສູນເສຍຜົນປະໂຫຍດ ແລະ ລາຍຮັບຈາກການຜະລິດ ແລະ ຂາຍກະແສໄຟຟ້າຈຳນວນມະຫາສານ. ພ້ອມກັນນັ້ນ, ລັດຖະບານຍັງຕ້ອງໄດ້ຮັບຜິດຊອບພາລະໜີ້ສິນໃນການໃຊ້ແທນຕົ້ນທຶນ ແລະ ດອກເບ້ຍທີ່ໄດ້ກູ້ຢືມຄືນໃຫ້ແກ່ທະນາຄານຕ່າງປະເທດຕາມສັນຍາ. ຕໍ່ກັບບັນຫາດັ່ງກ່າວ, ອົງການກວດກາແຫ່ງລັດ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ດຳເນີນການກວດກາລົງເລິກຄວາມຮັບຜິດຊອບການເມືອງຂອງພະນັກງານທີ່ມີສ່ວນກ່ຽວພັນກັບການຕົກລົງ ແລະ ຄຸ້ມຄອງການກໍ່ສ້າງໂຄງການໂດຍກົງ. ພ້ອມກັນນັ້ນ, ກໍໄດ້ເປີດການສືບສວນສອບສວນ ກ່າວໄປເຖິງການນຳໃຊ້ມາດຕະການກັກຕົວຕໍ່ອະດີດພະນັກງານຈຳນວນສີ່ຄົນ ແລະ ຄົນຕ່າງປະເທດໜຶ່ງຄົນ ໃນຂໍ້ກ່າວຫາການສໍ້ໂກງຊັບສິນຂອງລັດລວມໝູ່ ແລະ ການສໍ້ລາດບັງຫຼວງ. ໃນຈຳນວນດັ່ງກ່າວ ມີຂັ້ນອະດີດຜູ້ຮອງອຳນວຍການລັດວິສາຫະກິດໄຟຟ້າລາວໜຶ່ງຄົນ, ອະດີດຫົວໜ້າຝ່າຍກໍ່ສ້າງເຂື່ອນໜຶ່ງຄົນ, ອະດີດຫົວໜ້າ ແລະ ຮອງຫົວໜ້າໂຄງການກໍ່ສ້າງເຂື່ອນສອງຄົນ, ພ້ອມດ້ວຍປະທານບໍລິສັດເອກະຊົນຕ່າງປະເທດໜຶ່ງຄົນ, ເຊິ່ງມາຮອດປັດຈຸ ໂອເຄ ພໍ່ແມ່ພີ່ນ້ອງລາວກໍໄດ້ຟັງຄລິບແລ້ວ ແລ້ວກໍບາງທີ ກັບພໍ່ແມ່ພີ່ນ້ອງລາວອາດຈະໄດ້ເຫັນນັ້ນແຫຼະ ກໍແມ່ນເລື່ອງນີ້ ເລື່ອງຂອງລາວອອກມາອາທິດໜຶ່ງແລ້ວ ເຮົາກໍເຫັນວ່າເລື່ອງນີ້ມັນເປັນຜົນປະໂຫຍດຕໍ່ພໍ່ແມ່ພີ່ນ້ອງລາວເນາະ ແລ້ວກໍເຮົາກໍຂອບອົກຂອບໃຈ ແລະ ກໍຊົມເຊີຍທີ່ພາກສ່ວນທີ່ກ່ຽວຂ້ອງ ຫຼື ອົງການແຫ່ງລັດທີ່ເພິ່ນກວດກາ ໄປພໍ້ເຫັນແລ້ວ ເພິ່ນກໍອອກມາເຜີຍແຜ່ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຮູ້ນຳກັນ. ອັນນີ້ລະ ອັນນີ້ນີ້ມັນເປັນເລື່ອງການສໍ້ໂກງ. ຕາມເບິ່ງແລ້ວພໍ່ແມ່ພີ່ນ້ອງ ທຸກໆໂຄງການກໍວ່າຢາກມີເປັນຄືກັນເບິດ ພໍ່ແມ່ພີ່ນ້ອງ. ແຕ່ວ່າໂຕໃດເພິ່ນພົບພໍ້ ເພິ່ນກໍເອົາອອກມາເຜີຍແຜ່. ອັນບໍ່ທັນອອກເຜີຍແຜ່ກໍ ຂ້າພະເຈົ້າຫວັງຄືຊິຍັງຫຼາຍຢູ່ດອກ. ແຕ່ວ່າແນ່ນອນໃນອະນາຄົດນີ້ກໍຊິເອົາມາເຜີຍແຜ່. ກໍຍ້ອນນີ້ແຫຼະ ພໍ່ແມ່ພີ່ນ້ອງລາວຕ້ອງເວົ້າຕ້ອງວ່າ ມັນກາຍຍາມແລ້ວ ອັນທີ່ມາປິດບັງ ອັນແນວທີ່ວ່າເລື່ອງການສໍ້ລາດ ເລື່ອງການອັນກິນຫົວກັນນີ້ ໃນສັງຄົມລາວນີ້ ມັນກາຍຍາມແລ້ວ. ເພາະວ່າການສໍ້ລາດບັງຫຼວງນີ້ ໃຜກໍຮູ້ວ່າ ແຕ່ເລີ່ມປົດປ່ອຍມາກໍຈົນຮອດປັດຈຸບັນນີ້ ແມ່ນມີມາຕະຫຼອດ. ພວກທີ່ວ່າຫຼີກລ່ຽງໄດ້ຫຼາຍກໍຍັງຫຼາຍຢູ່ ພໍ່ແມ່ພີ່ນ້ອງ. ອັນນີ້ເຮົາເຫັນວ່ານີ້ລະ ໃນລະບອບບໍລິຫານ ຂອງ ສປປ ລາວນີ້ເປັນແນວນີ້ແຫຼະ. ການສໍ້ລາດບັງຫຼວງນີ້ມັນໃຫຍ່ທີ່ສຸດ ແມ່ນວ່າແກ້ໄຂບໍ່ໄດ້. ເພາະສະນັ້ນ ຜູ້ທີ່ເຮັດໂຄງການຕ່າງໆນີ້ແມ່ນສ່ວນຫຼາຍມັກບໍ່ສັດຊື່ ການສໍ້ລາດລະ. ອັນນີ້ລະໜີ້ຈະຄ່ອຍເພີ່ມຂຶ້ນ ເພີ່ມຂຶ້ນ. ຜູ້ແບກພາລະໜີ້ກະແມ່ນພາກລັດ ແລະກະປະຊາຊົນລາວນີ້ແຫຼະ ທີ່ໃຊ້ໜີ້ ເພາະວ່າເພິ່ນເກັບພາສີ ປະຊາຊົນລາວເສຍພາສີໃຫ້ພາກລັດ ເກັບມາໄດ້ແລ້ວກໍເອົາໄປໃຊ້ໜີ້. ນີ້ລະ ການບໍລິຫານຂອງໃນລະບອບ ສປປ ລາວ ມັນຄືແນວໃດ ພໍ່ແມ່ພີ່ນ້ອງລາວ? ພວກເຮົາເຫັນວ່າເປັນຈັ່ງຊີ້ນີ້ ມັນບໍ່ຈະເລີນ ພໍ່ແມ່ພີ່ນ້ອງ ມັນບໍ່ຈະເລີນ ແລ້ວມັນກໍບໍ່ກ້າວໜ້າ. ອັນນີ້ລະຊະຕາກຳຂອງປະຊາຊົນລາວຄູ່ມື້ນີ້ ມັນເປັນແບບນີ້ລະ. ໂຄງການອັນນີ້ເຫັນບໍ່ ກະພຸ້ນແຕ່ເລີ່ມປີ 2013 ພຸ້ນເດ້ ຈົນຮອດ 2016 ກະເຮັດໄປແລ້ວ ໂຄງການ 3 ປີກໍບໍ່ແລ້ວ ຄັນບໍ່ແລ້ວ ແລ້ວກໍແກ່ຍາວມາອີກ ເພິ່ນກໍໂຍະຍານໃຫ້ອີກ ອີກ 3 ປີ ຈົນຮອດ 2019 ກໍບໍ່ແລ້ວອີກ. ບາດນີ້ຈຶ່ງມີການສອບສວນ ຈຶ່ງມີການສອບສວນກັນ ຈຶ່ງໄປເຮັດ ເຫັນເປັນຄະດີ ອັນເລື່ອງໃຫຍ່ເກີດຂຶ້ນມາ. ອັນນີ້ລະແມ່ນການສໍ້ລາດຊັດເຈນ ພໍ່ແມ່ພີ່ນ້ອງ. ພວກທີ່ສໍ້ລາດກໍມີແຕ່ພວກທີ່ວ່າເຄີຍເປັນນາຍມາກ່ອນ ອະດີດຂອງໄຟຟ້າລາວບໍ ອະດີດອັນ ມີຫຍັງ ບໍລິສັດກໍ່ສ້າງໂຄງການຕ່າງໆ ແລ້ວກໍພ້ອມນັ້ນກໍມີຄົນຕ່າງປະເທດອີກ ເຫັນບໍ່ ຜູ້ໜຶ່ງອີກຢູ່ນຳກັນ ທີ່ວ່າເປັນຫົວໜ້າຢູ່ຫັ້ນ. ອັນນີ້ນີ້ສັນລະເສີນຊົມເຊີຍພາກສ່ວນກວດກາ ກວດກາໄປອີກ ພໍ່ແມ່ພີ່ນ້ອງ ເອົາອອກມາອີກ ໃຫ້ມັນເຫັນນຳກັນ ຈະແຈ້ງກັນວ່າ ມັນຕ້ອງເຮັດຈັ່ງຊີ້ ມັນຈະຄ່ອຍໄດ້ປະເທດ ການພັດທະນາ ບໍ່ແມ່ນຊິອັນນ່າ ຜູ້ໃດມີອຳນາດແລ້ວກໍສໍ້ໂກງກັນ. ອັນນີ້ລະພໍ່ແມ່ພີ່ນ້ອງລາວເວົ້າວ່າ ເຫັນຢູ່ສະພາ ເຮົາເຫັນກໍເວົ້າກັນຢູ່ ສະພາກໍເວົ້າໄດ້ກັບສະພາອີກ ພວກເຮົາກໍຕ້ອງເວົ້າອີກ. ອັນນີ້ລະມອງເຮົາເວົ້າອີກ ການທີ່ເຮົາເວົ້ານີ້ເວົ້າຫຍັງ ເພື່ອໃຫ້ ເພື່ອປະຊາຊົນລາວເດ້ ພໍ່ແມ່ພີ່ນ້ອງ. ຄົນທີ່ໄດ້ຮັບສ່ວນຫຼາຍແມ່ນເພື່ອປະຊາຊົນລາວ ພໍ່ແມ່ພີ່ນ້ອງລາວຢູ່ພາຍໃນຫັ້ນລະ. ເຮົານີ້ເປັນປາກເປັນສຽງເວົ້າຊ່ອຍ ຢູ່ຫັ້ນ ເຮົາເຫັນວ່າມັນບໍ່ຖືກຕ້ອງ ແລ້ວມັນກໍບໍ່ມີຍຸຕິທຳ. ເຫັນບໍ່ ເຂົາກໍເຫັນຄືກັນ ທີ່ຕ່າງປະເທດ ອັນເປັນຄືສົມມຸດພວກອັນນ່າ ຈີນບໍ ຫວຽດນາມ ເຫັນບໍ່ ເຂົາເຈົ້າກໍປາບປາມເອົາຢ່າງໃນເຮັດ ມັນຈະຄ່ອຍໄດ້. ກໍຍ້ອນລາວນີ້ລະມີການຜ່ອນສັ້ນຜ່ອນຍາວ ກໍຍັງມີພັກມີພວກ ມີແບບເກື້ອກູນກັນຢູ່. ຢາກໃຫ້ວ່າຈັ່ງຊັ້ນ ອັນນີ້ມັນຊັດເຈນແລ້ວ ທີ່ວ່າອອກມາເຜີຍແຜ່ໃຫ້ພໍ່ແມ່ພີ່ນ້ອງລາວ ຕ້ອງເວົ້າຕ້ອງວ່າ ເພື່ອຫຍັງ? ເພື່ອໃຫ້ມັນຫຼຸດຜ່ອນໃນການສ້າງສາພັດທະນານີ້ແຫຼະ. ອັນນີ້ກໍແມ່ນພາກລັດເປັນຜູ້ລະ ຄົນພາກລັດເບິດເຮັດວຽກຢູ່ຫັ້ນ. ຢາກວ່າຈັ່ງຊັ້ນ ບໍ່ແມ່ນທ້າວ ກ ທ້າວ ຂ ເດ້ ມີແຕ່ຄົນທີ່ວ່າມີຄຸນນະວຸດດີ ມີແຕ່ພວກທີ່ວ່າໄດ້ເປັນນາຍ ເປັນ ມີອັນນັ້ນ ເປັນສະມາຊິກພັກແຫຼະ ທີ່ເຮັດຢູ່ຫັ້ນ. ອັນນີ້ລະເຮົາເຫັນວ່າບໍ່ມີຄຸນນະພາບແລ້ວ ພວກນີ້ ການສໍ້ລາດບັງຫຼວງນີ້ ມັນເປັນ ມັນເອົາລັດເອົາປຽບ. ການສໍ້ລາດບັງຫຼວງແມ່ນອຸປະສັກໃນການພັດທະນາຂອງປະເທດຊາດ. ສົມພໍ່ແມ່ພີ່ນ້ອງລາວລະ ເຂົາເຈົ້າກໍຮ້ອງໂຄ ເຂົາເຈົ້າເວົ້າຢູ່. ເຮົານີ້ລະເອົາມາເວົ້າອີກສຳລັບອັນນີ້ເນາະ. ເອົາ ຂ້າພະເຈົ້າຂໍໂຈະຢູ່ນີ້ ໃຫ້ອັນຜູ້ອື່ນອອກຕໍ່. ຂໍເຊີນເດີ ເອົາ ທ່ານຈັນສີ. ຂອບໃຈທ່ານໄມໂກເນາະ ກະເວົ້າມາກະຖືກຕ້ອງແລ້ວ ແຕ່ວ່າເຮົາໄດ້ຂ່າວມາໂຕນີ້ແລ້ວ ພວກເຮົາໃນນາມອົງການພັນທະມິດກະໄດ້ຍິນຂ່າວ ໄດ້ຍິນບໍ່? ຈັນສີ ຈັນສີບໍ່ໄດ້ຍິນຫັ້ນ ມັນຄ້າງແລ້ວຫັ້ນນະ. ເມືອງທ່າແຂກຫັ້ນນະ ແປວ່າມາໄດ້ແລ້ວ ແທນທີ່ຈະບອກປະຊາຊົນວ່າກັກຂັງພວກນັ້ນ ຫຼືວ່າຈັບແລ້ວ ຊື່ຫຍັງ ນາມສະກຸນໃດ ເຮັດວຽກຢູ່ພະແນກໃດ ຢູ່ຫຍັງ ໄດ້ຈັບກັກຂັງໄວ້ແລ້ວ ອອກມາ ໜ້າຕາມັນອອກມາໃຫ້ໄຂ ໃຫ້ພໍ່ແມ່ພີ່ນ້ອງປະຊາຊົນນັ້ນໄດ້ຮູ້ໄດ້ເຫັນນຳ ເພາະວ່າປະຊາຊົນນັ້ນກໍມີສ່ວນກ່ຽວຂ້ອງຄືກັນ ເພາະວ່າປະເທດຊາດແມ່ນຂອງປະຊາຊົນ ບໍ່ແມ່ນຂອງພັກຂອງລັດ. ອັນນີ້ມັນກໍຕ້ອງໃຫ້ເຂົາເຈົ້າຮູ້ນຳກັນວ່າ ການສໍ້ການໂກງແນວນີ້ ແປວ່າມັນກໍ ການເສຍຫາຍມາກັບ ແມ່ນຂອງເງິນປະເທດຊາດ ເງິນປະຊາຊົນລາວຫັ້ນ ເປັນຜູ້ໃຊ້ໜີ້ແທນທຶນ ທີ່ວ່າໄປຢືມໄປນັ້ນ ປະກັນທະນາຄານມາ ກັບເອົາປະເທດຊາດແລ້ວຄ້ຳປະກັນມາຫັ້ນ ມັນກະ ອັນນີ້ມັນ ຖ້າມັນເສຍມາແລ້ວ ມັນເປັນຫຍັງ? ມັນກະເປັນຍ້ອນຫຍັງ? ມັນກະເປັນຍ້ອນວ່າ ມັນເປັນນຳພັກນຳລັດ ການບໍລິຫານປະເທດຊາດບ້ານເມືອງ ບໍ່ແມ່ນມີເຫດມີຜົນຫຍັງ ປົກຄອງປະເທດຊາດມານີ້ໄດ້ 50 ປີເຂົ້າມານີ້ແລ້ວ. ຖ້າວ່າຄົນມີສະໝອງມີນັ້ນ ປົກຄອງປະເທດຊາດ ປະເທດລາວຫັ້ນມັນຈະເລີນຮຸ່ງເຮືອງ ແລະ ປະຊາຊົນບໍ່ໄດ້ຮັບຄວາມລຳບາກຄືປັດຈຸບັນນີ້. ຂໍໃຫ້ພໍ່ແມ່ພີ່ນ້ອງຟັງພວກເຮົາເວົ້າ ມັນຖືກຫຼືບໍ່ຖືກ. ຖ້າວ່າພວກທີ່ມີຄວາມຮູ້ປັນຍາດີ ປົກຄອງປະເທດຊາດ ປະເທດນັ້ນມັນຈຶ່ງຈະເລີນ. ແຕ່ວ່າສ້າງສາພັດທະນາຕ່າງໆ ບໍ່ແມ່ນຊິວ່າສະຫຼາດແນວດຽວວ່າມາໂກງປະເທດຊາດບ້ານເມືອງ ໃຫ້ປະຊາຊົນທຸກຍາກ ການໄປຮ່ຳໄປຮຽນຕ່າງໆຫັ້ນ ກັບປະຊາຊົນບໍ່ມີສ່ວນຮ່ວມນຳ. ອັນນີ້ມັນກໍຢາກໃຫ້ລູກໆຫຼານໆເກີດໃໝ່ໃຫຍ່ລຸນຟັງ ແລ້ວກໍຕິດຕາມເບິ່ງວ່າມັນເປັນແນວໃດ. ການສໍ້ໂກງຕ່າງໆຫັ້ນ ມັນເສຍມະຫາສານ. ຖ້າວ່າເງິນຈຳນວນນີ້ ຖ້າວ່າສ້າງຂຶ້ນມາແລ້ວ ຖ້າໄດ້ເຂື່ອນໄດ້ຫຍັງ ເຂື່ອນໄຟຟ້າຂຶ້ນມາແລ້ວ ມັນຈະນຳຜົນປະໂຫຍດມາໃສ່ປະເທດຊາດ. ອັນນີ້ສ້າງຫຍັງກໍບໍ່ແລ້ວ ເງິນຄຳກໍຈ່າຍໄປແຕ່ຢືມໜີ້ທະນາຄານໂລກເຂົ້າມານີ້ ຫາວິທີໃຊ້ເຂົາບໍ່ມີ ແລ້ວກໍເອົາມາປະເທດຊາດ ມັນກໍມີບັນຫາຄືກັນ. ອັນນີ້ຢາກໃຫ້ພໍ່ແມ່ລູກຫຼານທີ່ເກີດໃໝ່ໃຫຍ່ລຸນຫັ້ນ ໃຫ້ເອົາໄປພິຈາລະນາ ພາກັນມີວິທີໃດກໍຢາກໃຫ້ເວົ້າໃຫ້ວ່ານຳກັນແຫຼະ. ບໍ່ແມ່ນວ່າປະເທດຊາດມັນເປັນຂອງພວກທ່ານໝົດທຸກຄົນ ເປັນຂອງຄົນລາວໝົດທຸກຄົນ. ຊາດລາວກໍ ປະເທດລາວກໍແມ່ນຂອງຄົນລາວໝົດທຸກຄົນ. ຄວນຮັກຫອມປະເທດຊາດບ້ານເມືອງໄວ້ ໃຫ້ມັນຈະເລີນຮຸ່ງເຮືອງ ແລ້ວກໍໃຫ້ມັນມີການສ້າງສາພັດທະນາ. ອັນນີ້ມັນກໍຈຶ່ງແມ່ນຜູ້ນຳທີ່ດີຂອງປະເທດຊາດນີ້. ເອົາ ຂໍຝາກຄວາມຄິດຄວາມເຫັນ ແລະ ຜູ້ພິຈາລະນາເບິ່ງວ່າພວກເຮົາເວົ້າຖືກຫຼືເວົ້າຜິດ ກໍມີບັນຫາຫຍັງກໍຕິດຕໍ່ເຮົາມາທາງຫຼັງບ້ານກໍໄດ້ເດີ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນຊີ ແລະ ທ່ານໂກແພງດີ. ຂ້າພະເຈົ້ານີ້ມີຄວາມຄິດແນວນີ້. ອັນນີ້ເຮົາເວົ້າເລື່ອງແຕ່ວ່າໂຄງການສ້າງເຂື່ອນຫີນບູນ. ໂຄງການສ້າງເຂື່ອນນີ້ຢູ່ໃນ ສປປ ລາວ ເຮົາກໍຮູ້ຈັກຢູ່ແລ້ວ. ເພິ່ນໄດ້ປະກາດການສ້າງເຂື່ອນແຕ່ເໜືອຮອດໃຕ້ ຕາເວັນຕົກ ຕາເວັນອອກ ທຸກທົ່ວແຂວງໃນປະເທດລາວ ຫວັງຢ່າງຍິ່ງວ່າປະເທດລາວຈະກາຍເປັນແບັດເຕີຣີຂອງອາຊຽນ. ອັນນີ້ກໍເປັນການປ່າວປະກາດໂຄງການໃຫຍ່ຂອງເພິ່ນ, ເພິ່ນວ່າເພິ່ນຊິສ້າງສາພັດທະນາປະເທດ. ແຕ່ວ່າເວົ້າເລື່ອງທີ່ວ່າການກວດກາ ຫຼືວ່າການດຳເນີນວຽກອັນຕ່າງໆ ກວດກາວຽກທີ່ເຮັດຂຶ້ນນີ້ ເວົ້າເລື່ອງສະເພາະເລື່ອງສ້າງເຂື່ອນຫີນບູນນີ້ ມີມູນຄ່າ 89 ລ້ານໂດລາ ໂດຍຢືມເງິນຈາກທະນາຄານຂອງຕ່າງປະເທດມາ. ບັນດາການເຮັດຄອນແທຣັກຫັ້ນ ໃຫ້ເຮັດແລ້ວໃນ 3 ປີ, ເລີ່ມຕັ້ງແຕ່ປີ 2013 ຫາ 2016 ແຕ່ໃນຕົວຈິງແລ້ວ ຮອດ 3 ປີມາແລ້ວ ໂຄງການດັ່ງກ່າວຫັ້ນບໍ່ໄດ້ປະຕິບັດ ແລະກໍບໍ່ໄດ້ເຮັດໃຫ້ລຽບຮ້ອຍ. ຈົນໄດ້ຕໍ່ເວລາໄປອີກ ຈົນຮອດວ່າ 2019 ໃຫ້ລຽບຮ້ອຍ ກໍຍັງບໍ່ລຽບຮ້ອຍຢູ່. ໜ້າວຽກທັງໝົດຫັ້ນ ລວມໃສ່ສຳເລັດແລ້ວ ລະເພິ່ນບອກວ່າໄດ້ແຕ່ພຽງ 76 ເປີເຊັນ ທັງໆທີ່ວ່າເງິນນັ້ນໄດ້ສັ່ງຈ່າຍໄປແລ້ວ 88 ລ້ານ. ອັນນີ້ແມ່ນອ້າງອີງຕາມຂ່າວຢູ່ໃນອັນວິດີໂອ ຫຼືວ່າຄລິບຂອງເພິ່ນທີ່ໄດ້ນຳມາສະເໜີໃຫ້ພວກເຮົາກໍ ອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິການີ້ ກໍຂໍຂອບໃຈ ພວກເຮົາໄດ້ຂໍອະນຸຍາດ ແລະ ຂໍຢືມໃຊ້ຂ່າວດັ່ງກ່າວນີ້ ເພື່ອຊ່ວຍແຊໃຫ້ປະຊາຊົນລາວທຸກຄົນໃນປະເທດ ແລະ ນອກປະເທດໄດ້ຮູ້ຈັກ ໂດຍສະເພາະແມ່ນລູກຫຼານ. ຂ້າພະເຈົ້ານີ້ຂໍຕີລາຄາຈັ່ງຊີ້ ເຖິງຈະມີການກວດກາ ຫຼື ແຈ້ງການວ່າມີການກະທຳຜິດ ກໍຂອງລັດວິສາຫະກິດລາວ ກໍຄືລັດໄຟຟ້າ ອັນນີ້ຄືຈັ່ງນະ ໄຟຟ້າ ລັດ ຫຍັງກໍ ວິສາຫະກິດໄຟຟ້າລາວນີ້ນະ ລັດວິສາຫະກິດໄຟຟ້າລາວນີ້ ໃຫ້ຈື່ເດີ ພວກເຮົາໄດ້ສະເໜີຂ່າວໄດ້ 2 ອາທິດຫຼັງທີ່ຜ່ານມານີ້ ແມ່ນຖືກບໍລິສັດຈີນເດ້ ຟ້ອງວ່າບໍ່ໃຊ້ເງິນ 555 ລ້ານ. ອັນນີ້ກໍເປັນໜຶ່ງປະເດັນໜຶ່ງທີ່ເປັນຍັງຄາຄໍປະເທດ ຫຼືວ່າປະຊາຊົນລາວຢູ່ເດ້. ອັນເງິນຈຳນວນນີ້ດັ່ງກ່າວ ຈຶ່ງໄດ້ໃຊ້. ປັດຈຸບັນນີ້ນີ້ ວ່າເງິນ 89 ລ້ານໂດລາ ໂຄງການສ້າງເຂື່ອນຫີນບູນນີ້ບໍ່ສຳເລັດນີ້ ຂ້າພະເຈົ້າວ່າເພິ່ນບອກວ່າ ຈຳແນກບອກວ່າ ລາຍງານວ່າມີສີ່ຄົນເຮັດຜິດ ແລະກໍລວມທັງຜູ້ຄົນຕ່າງປະເທດອີກຜູ້ໜຶ່ງ. ໃນຈຳນວນສີ່ຄົນນີ້ ກໍແມ່ນຂັ້ນອະດີດຮອງຜູ້ໃດ ຜູ້ອຳນວຍການລັດວິສາຫະກິດໄຟຟ້າລາວ. ຂ້າພະເຈົ້າບໍ່ເຊື່ອແນ່ດອກ ພີ່ນ້ອງປະຊາຊົນລາວ ວ່າມີສີ່ຄົນນີ້ນະ ຈະແຕ່ວາງແຜນແຕ່ອັນເລື່ອງເງິນນັ້ນ 89 ລ້ານໂດລານີ້ ບໍ່ແມ່ນ. ອັນນີ້ແມ່ນວິທີການອັນໜຶ່ງອີກ ຫຼືລະຄອນຂອງພັກປະຊາຊົນປະຕິວັດລາວ. ພວກທີ່ເຮັດຫັ້ນນະ ຄອນຕຣັກເຕີ ກໍແມ່ນເຊື້ອສາຍຂອງພັກປະຊາຊົນປະຕິວັດລາວ. ພໍ່ແມ່ພີ່ນ້ອງເອີຍ ເວົ້າກັນແຈ້ງໃຫ້ເຂົ້າໃຈລະ ລູກຫຼານເດີ ໃຫ້ເຂົ້າໃຈເດີ. ອັນນັ້ນລະ ມັນຢູ່ຫັ້ນລະ ດຽວນີ້ນະ ໃຫ້ລູກຫຼານເຂົ້າໃຈດີໆ. ມັນບໍ່ແມ່ນສີ່ຄົນນັ້ນດອກ ມັນຫຼາຍກວ່ານັ້ນ. ອັນເງິນນັ້ນກໍເອົາໄປກິນແລ້ວ. ສັງເກດໄດ້ບໍ່? ຊື່ຫຍັງ? ນາມສະກຸນຫຍັງ? ຮູບເປັນແນວໃດ? ລັກສະນະໂຕຜູ້ກະທຳຜິດນະ ບໍ່ມີແມ່ນບໍ່? ມີແຕ່ເວົ້າຊື່ໆ ວ່າລັດ ອັນວິສາຫະກິດ ແປວ່າພະນັກງານລັດຖະກອນຢູ່ໃນຫັ້ນກະທຳຄວາມຜິດ. ອັນນີ້ແຫຼະ ເງິນຈຳນວນ 88 ລ້ານໂດລາໄປຢູ່ໃສ? ບໍ່ແມ່ນຢູ່ໃນສີ່ຄົນດອກ ມັນຢູ່ຫຼາຍໄປກວ່ານັ້ນ. ອັນນີ້ເປັນວິທີການອັນໜຶ່ງອີກ ທີ່ພັກປະຊາຊົນປະຕິວັດລາວ ຄະນະກຳອຳນາດປັດຈຸບັນນີ້ ຫຼິ້ນລະຄອນທີ່ສ້າງບັນຫາໃຫ້ປະຊາຊົນທີ່ເກີດຂຶ້ນ. ເຂົາຍາມໃດກ່ອນເຂົາຊິຂຶ້ນກຳອຳນາດ ລຸ້ນພໍ່ຂອງເຂົາຫັ້ນ ເພິ່ນວ່ານັກປະຕິວັດ ເພິ່ນເຂົ້າມາ ເພິ່ນມາຫຍັງ? ເພິ່ນມາປົດປ່ອຍ ເພິ່ນຫາເລື່ອງຫາລາວວ່າ ລັດຖະບານແຕ່ກີ້ ອະດີດພະລາຊະອານາຈັກລາວຫັ້ນ ສໍ້ລາດບັງຫຼວງ ເພິ່ນເວົ້າກໍກິນເງິນກິນຄຳ ເພິ່ນເວົ້າທຸກສິ່ງທຸກຢ່າງ ຮ້ອຍແປດພັນປະການ ຄວາມບໍ່ດີເພິ່ນຫາເລື່ອງໝົດ. ຄວາມທີ່ວ່າເພິ່ນຊິກ່າວຫາໄວ້ ຄວາມທີ່ເຂົາຂຶ້ນມາ ຂຶ້ນກຳອຳນາດຫັ້ນນະ ບັດສຸດທ້າຍມາ 50 ປີແລ້ວ ແມ່ນເພິ່ນນັ້ນເອງເປັນເຮັດ ເຮັດແລ້ວກໍຄວາມຊົ່ວຮ້າຍນະ ໜັກເຖິງເປັນ 5000 ເທົ່າຂອງລັດຖະບານເກົ່າ. ອັນນີ້ໃຫ້ລູກຫຼານທີ່ເກີດໃໝ່ລຸ້ນ ໃຫ້ສົມທຽບ ໃຫ້ກະຕີລາຄານຳກັນເອົາເດີ ວ່າແມ່ນຜູ້ໃດເຮັດຜິດແທ້ ແມ່ນຜູ້ໃດເປັນຜູ້ສ້າງຊາດແທ້ ແມ່ນຜູ້ໃດເປັນຜູ້ທຳລາຍຊາດແທ້ເດີ. ອັນນີ້ໃຫ້ເຂົ້າໃຈ ແມ່ນຜູ້ໃດເປັນຫ່ວງກັບປະຊາຊົນແທ້ ແມ່ນຜູ້ໃດ ອັນທີ່ວ່າຍາມໃດເພິ່ນກໍອອກປາກວ່າ ອັນເປັນຫ່ວງກັບພີ່ນ້ອງປະຊາຊົນລາວທຸກຊົນເຜົ່ານະ ກໍມາເບິ່ງຫັ້ນແຫຼະ 50 ປີແລ້ວ ກໍຊຸມື້ນີ້ກໍເຮົາຮູ້ຈັກກັນ ໄດ້ຈັບກັນເປັນໂຕຄົນ ແຕ່ວ່າຜູ້ກະທຳຜິດນັ້ນບໍ່ຍອມບອກຊື່ ແລ້ວກໍບອກຮອດຮູບ. ປະຊາຊົນທຳມະດາຫັ້ນກໍ ອັນຂໍ ອັນນັ້ນ ຮ້ອງໃຫ້ມີປະຊາທິປະໄຕ ຈັບເຂົາຂັງຄຸກ ແລ້ວກໍອອກອັນນັ້ນ ຮູບອອກສື່ອອກສຽງ ປະກາດປະນາມທົ່ວໂລກໃນນຳຈັບເລີຍ. ນີ້ແຫຼະເປັນເລ່ກົນຂອງພັກປະຊາຊົນປະຕິວັດລາວ. ເຖິງເວລາລະ ພີ່ນ້ອງເອີຍ ເຂົາປົກຄອງເມືອງລາວບໍ່ໄດ້ດອກ ເຂົາມີຕັ້ງແຕ່ຊິທຳລາຍຊາດຈັ່ງຊີ້ລະຕໍ່ໄປ. ພວກເຮົາຫັ້ນນະບໍ່ເຮັດຫຍັງ ຂໍຮ້ອງ ລາວເປັນລາວ ລຸກຂຶ້ນໂລດ. ອຳນາດຂອງເຂົາຫັ້ນນະ ມັນເປັນເຮັດໄດ້ຄືກັນກັບໄຂ່ ອັນໄຂ່ບອນຊື່ໆນະ ຈັກຊິພັງເທທະລາຍມື້ໃດ. ເຫັນບໍ່ ຄົນຕ່າງປະເທດເຕັມໝົດ ທີ່ເຂົ້າມາສວຍໂອກາດຂົ່ມເຫງພີ່ນ້ອງປະຊາຊົນລາວໃນປະເທດ ກໍມີຢູ່ຫັ້ນ ກໍມີຈີນ ມີຫວຽດ ມີຫຍັງ ອັນທີ່ເຮົາຄືຮູ້ຈັກ ພວກທ່ານເຮັດຄລິບຢູທູບຫັ້ນລະ ຕໍ່ສູ້ ດິນລາວເປັນຂອງຄົນລາວ. ຂ້າພະເຈົ້າຄິດວ່າ ອັນນີ້ເປັນໜຶ່ງເດີ ໃນສັນຍາລັກທີ່ອາການຂອງພັກປະຊາຊົນປະຕິວັດລາວ ທີ່ເຂົາເຮັດຂຶ້ນແລ້ວ ແຕ່ເຂົາພະຍາຍາມປົກປິດຄວາມຊົ່ວຮ້າຍຂອງເຂົາຫັ້ນນັ້ນເອງ. ຂໍຂອບໃຈ. ໂອເຄ ຂອບໃຈທ່ານວັນລັງ. ເອົາ ກະຕໍ່ເຫດການດັ່ງກ່າວນີ້ ມາຟັງຄຳເຫັນຂອງພໍ່ແມ່ພີ່ນ້ອງລາວຢູ່ໃນປະເທດເນາະ ມາຟັງນຳກັນວ່າເຂົາເຈົ້າມີຄຳເຫັນແນວໃດເນາະ. ທີ່ຮຽນວ່າ ປະທານາທິບໍດີ ສີຈິ້ນຜິງ ຂອງຈີນໄດ້ກ່າວໄວ້ວ່າ ຖ້າຢາກໃຫ້ປະເທດຊາດມີການພັດທະນາ ຕ້ອງເດັດຂາດກັບພວກສໍ້ໂກງ ສໍ້ລາດບັງຫຼວງຢ່າງເດັດຂາດ. ຊົມເຊີຍລັດຖະບານລາວທີ່ໄດ້ມີຄວາມພະຍາຍາມກຳຈັດເນື້ອຮ້າຍຢູ່ໃນສັງຄົມລາວອອກໄປເທື່ອລະກ້າວ, ເຖິງຈະບໍ່ສຳເລັດໂດຍໄວ, ແຕ່ກໍຖືວ່າໄດ້ເອົາໃຈໃສ່ຢ່າງຈິງຈັງແລ້ວ. ຄົນຕໍ່ມາຕ້ອງເຮັດແທ້ທຳຈິງແບບນີ້ ປະເທດຊາດຈຶ່ງຈະເລີນ. ເຮັດຊ້າດີກວ່າບໍ່ເຮັດ, ບໍ່ເລີ່ມລົງມືກໍບໍ່ມີມື້ສຳເລັດ. ຖ້າຢາກໃຫ້ປະເທດຊາດຈະເລີນ ກໍຕ້ອງຖືຜົນປະໂຫຍດຂອງຊາດ ແລະ ຂອງປະຊາຊົນມາກ່ອນ. ຕ້ອງປາບ ແລະ ແກ້ໄຂໃຫ້ໄດ້ ຫົກ ໂຄງຊາດ ໂຄງປະຊາຊົນ, ຊາດຈຶ່ງຈະເລີນຮຸ່ງເຮືອງ, ເອົາຈີນເອົາຫວຽດເປັນແບບຢ່າງ. ຜົນຕໍ່ມາ, ຍ້ອນແນວນີ້ປະເທດລາວຈຶ່ງມີໜີ້ຫຼວງຫຼາຍ, ຍ້ອນກຸ່ມຄົນບໍ່ດີ, ຄິດຫາແຕ່ຈະສໍ້ໂກງ, ສໍ້ລາດບັງຫຼວງໃນທຸກຮູບແບບ, ຄວນບອກຊື່ ແລະ ນາມສະກຸນ ແລະ ສົມໜ້າຜູ້ກະທຳຜິດມາເປີດເຜີຍຕໍ່ສາທາລະນະຊົນແດ່. ຜົນຕໍ່ມາ, ດຳເນີນຄະດີໄປກໍຄືເກົ່າ, ເພາະສັງຄົມບໍ່ໄດ້ຮັບຮູ້ວ່າຜູ້ກະທຳຜິດແມ່ນໃຜ, ເຮັດວຽກຢູ່ໃສ, ເອົາຮູບຜູ້ກະທຳຜິດທັງສີ່ຄົນລົງໃຫ້ສັງຄົມໄດ້ເຫັນໜ້າໂລດ, ຈັ່ງບໍ່ເປັນບ່ອນອີງໃຫ້ແກ່ຄົນອື່ນ. ຄົນເຮັດຜິດບໍ່ຈຳເປັນຕ້ອງຮັກສາເປັນຄວາມລັບກະໄດ້, ອັນນີ້ເຮັດຜິດຍັງປົກປິດຢູ່. ຜົນຕໍ່ມາ, ເວລາພະນັກງານລັດເຮັດຜິດ ພັດບໍ່ເປີດເຜີຍໜ້າຕາ, ບາດປະຊາຊົນເຮັດຜິດ ພັດເຫັນໜ້າເຫັນຕາ, ຊ່ວຍອະທິບາຍແດ່. ຜົນຕໍ່ມາ, ມັນບໍ່ແມ່ນມີແຕ່ເທົ່ານີ້ດອກ, ໂຄງການຢູ່ລາວບໍ່ແມ່ນນ້ອຍໆ. ໄທບ້ານຂ້ອຍຕ້ອນໂຄງການເຮັດເດີ່ນກິລາຊີເກມ, ອິດຫີນປູນຊາຍແມ່ນເອົາມາສ້າງເຮືອນ, ບໍ່ແມ່ນແຕ່ເຮືອນຊະແມະ, ແມ່ນຫວັງນຳຄວາມສຸກສະບາຍມາໃຫ້ແກ່ຄອບຄົວ, ຫົກ ໂຄງຊາດ ໂຄງບ້ານ ໂຄງເມືອງ, ຢູ່ບ້ານເຮົາຍັງມີຫຼາຍ. ຜົນຕໍ່ມາ, ຂໍໃຫ້ປະຕິບັດເທົ່າໆກັນທຸກຂະແໜງການ, ໃຫ້ເຫັນຄວາມຈິງໃຈ, ແມ່ນຊ່ວຍເຫຼືອປະຊາຊົນຢ່າງແທ້ຈິງແລ້ວ, ຊົມເຊີຍຢ່າງສຸດໃຈ. ຜົນຕໍ່ມາ, ຂີ່ລົດໃຫຍ່ຫຼຸດໆລາຍໆ, ວ່າຕົນເອງຫາເງິນເກັ່ງ, ວ່າຕົນເອງມີປັນຍາ, ວ່າຕົນເອງສະຫຼາດ, ສຸດທ້າຍແມ່ນສໍ້ໂກງກິນ, ຄືບໍ່ເອົາຮູບເອົາໜ້າຕາຜູ້ກ່ຽວລົງໃຫ້ສັງຄົມເບິ່ງແດ່. ນີ້ເຮັດໃຫ້ເຫັນວ່າອົງການກວດສອບຍັງມີນ້ຳຢາຢູ່. ຜົນຕໍ່ມາ, ສ້າງຄວາມເສຍຫາຍໃຫ້ແກ່ປະເທດຊາດຢ່າງຫຼວງຫຼາຍ, ເຮັດໃຫ້ລັດເປັນໜີ້ເປັນສິນ. ຜູ້ກ່ຽວກ່ອນໜ້ານີ້ແມ່ນນອນໃຊ້ເງິນຢ່າງສະໜຸກສະບາຍ. ກົດໝາຍຂອງ ສປ ຈີນ ແລະ ຫວຽດນາມແມ່ນລົງໂທດປະຫານຊີວິດເລີຍ. ຜົນຕໍ່ມາ, ອົງການກວດກາຂອງລັດຖະບານຕ້ອງເຂັ້ມແຂງ ເພື່ອກວດກາການປະຕິບັດໜ້າທີ່ຂອງພະນັກງານທຸກຂັ້ນທຸກລະດັບ, ນັບທັງພາກສ່ວນລັດບໍລິຫານ ແລະ ຢູ່ບັນດາບໍລິສັດຂອງລັດທີ່ມີຢູ່ໃນຂອບເຂດທົ່ວປະເທດ, ເພື່ອນຳເອົາຜູ້ທີ່ມີຄວາມຜິດດ້ວຍການສໍ້ລາດບັງຫຼວງມາລົງໂທດຕາມກົດໝາຍຢ່າງເດັດຂາດ. ແລະ ນີ້ກໍເປັນຄວາມຄິດເຫັນຂອງຄົນລາວສ່ວນໜຶ່ງທີ່ແອດນຳມາເລົ່າສູ່ຟັງ. ພໍ່ແມ່ພີ່ນ້ອງໄດ້ຟັງໄປແລ້ວ ຄຳເຫັນຂອງພໍ່ແມ່ພີ່ນ້ອງລາວຢູ່ໃນປະເທດນັ້ນລະ. ເຫັນບອກ ຂ້າພະເຈົ້າກໍຄິດວ່າການສໍ້ລາດບັງຫຼວງນີ້ນະ ຈະບໍ່ສິ້ນສຸດ, ຈະບໍ່ສິ້ນສຸດ ຕາບໃດລະບອບການປົກຄອງຂອງ ສປປ ລາວ ພັກດຽວນີ້ ຈະມີຕະຫຼອດໄປ. ຕົວຢ່າງເຮົາບໍ່ຕ້ອງເວົ້າ ເບິ່ງຄືຈີນ ສສປ ຈີນ ຈີນນີ້ແຮ່ງມີການປົກຄອງໃນດົນນານກ່ອນ ສປປ ລາວແລ້ວ ພໍ່ແມ່ພີ່ນ້ອງ ກໍແຮ່ງໜັກຢູ່. ອັນນີ້ແຫຼະ ກໍຍ້ອນລະບອບການປົກຄອງແຫຼະ ສ້າງເງື່ອນໄຂໃຫ້ຄົນບໍ່ສັດຊື່ ໃຫ້ຄົນມັກໂລບມາບໂລພາ ເກີດ ນີ້ລະ ເກີດການສໍ້ລາດຂຶ້ນທົ່ວປະເທດ. ເພາະວ່າຫຍັງ ພໍ່ແມ່ພີ່ນ້ອງ ເວົ້າງ່າຍໆ ກໍຍ້ອນພັກດຽວຂອງພັກລັດຖະບານລະ ເປັນຜູ້ນຳພາບໍລິຫານບ້ານເມືອງ ມັນກໍຮູ້ທາງເຮັດ. ຜູ້ໃດມີອຳນາດ ຂ້າພະເຈົ້າເຄີຍເວົ້າຢູ່ ຜູ້ໃດມີອຳນາດໃນລະບອບນັ້ນ ຜູ້ນັ້ນລະມີອັນນັ້ນ ຜົນປະໂຫຍດ ຜູ້ນັ້ນລະເປັນພະເອກໃນສັງຄົມ ມີເງິນຫຼາຍກວ່າໝູ່ ເວົ້າງ່າຍໆ. ເພາະວ່າຫຍັງ ຕົວມີອຳນາດລະຮູ້ທາງວິທີກິນແນວໃດ ເຊື່ອງເຮັດແນວໃດ ນັ້ນລະ. ບັດຮູ້ມາແລ້ວ ໂອ້ຍ ເຫັນບໍ່ ບັກຫຼາຍໆ ເປັນແສນໆ ຄືຫວຽດນາມຄືກັນ ເຫັນບໍ່ ມາສະຫຼຸບແລ້ວມັນຜິດຢູ່ໃດ ມັນຍ້ອນລະບອບການປົກຄອງ ການລະບອບປົກຄອງໃນລະບອບອັນນີ້ພັກດຽວນຳພາ ມັນສະດວກໃນການຂີ້ຕົວະ ໃນການຂີ້ລັກ ນີ້ແຫຼະ ພໍ່ແມ່ພີ່ນ້ອງ ມັກຢູ່ບໍ່ແບບນີ້? ຈະຖາມຄືນພໍ່ແມ່ພີ່ນ້ອງລາວ ມັກຢູ່ບໍ່? ຂ້າພະເຈົ້າວ່າຍັງບັກຫຼາຍໆ ທີ່ວ່າກວດພໍ້ບໍ່ເຫັນເທື່ອ ຫຼືບາງອັນພວກພໍ້ເຫັນແລ້ວ ແຕ່ບໍ່ອອກມາວ່າ ເພາະວ່າຖືກຜູ້ທີ່ມີອຳນາດ ຜູ້ທີ່ມີອຳນາດແລ້ວກໍບໍ່ກ້າເວົ້າກ້າວ່າ. ອັນນີ້ແຫຼະ ມັນບໍ່ຈະເລີນ ອັນນີ້ແຫຼະ ມັນເປັນໜີ້ເປັນສິນ ເຮັດໃຫ້ບ້ານເມືອງຈິບຫາຍວາຍວອດ. ດຽວນີ້ແຮ່ງຂຸດຄົ້ນບໍ່ແຮ່ໄປເລື້ອຍໆ ກໍຕອນນີ້ກໍບັນຫາໜັກ. ເບິ່ງຢູ່ໂລດ ບັນຫາຕ່າງໆ ຢູ່ໃນສະພາຫັ້ນເບິດ ພໍ່ແມ່ພີ່ນ້ອງ ແກ້ໄຂບໍ່ຕົກ ແກ້ໄຂບໍ່ຕົກ. ຂ້າພະເຈົ້າບອກວ່າຈັ່ງຊັ້ນ ເພາະວ່າບັນຫາເລື່ອງລະບອບການປົກຄອງພັກດຽວ ນຳພາ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ໃຫ້ເບິ່ງເດ້ ໃຫ້ປຽບທຽບເບິ່ງປະເທດອື່ນເດ້ ເຂົາເຮັດກັນແນວໃດ ເຂົານຳພາແນວໃດ ເຂົາສ້າງກັນແນວໃດ ສ້າງການພັດທະນາປະເທດຊາດແນວໃດ. ຢາກວ່າແນວນັ້ນແຫຼະ ຜູ້ໃດເຮັດຜິດ ເຫັນບໍ່ ກໍເວົ້າແຕ່ຊື່ ບໍ່ບອກຢູ່ໃສ ຢູ່ໃສ ຫຼືວ່າບໍ່ເອົາຮູບອອກມາໃຫ້ພໍ່ແມ່ພີ່ນ້ອງລາວເບິ່ງນຳກັນເບິດ ກໍຍັງປິດບັງກັນຢູ່. ຍັງປິດບັງກັນຢູ່ ແລ້ວກະພໍ່ແມ່ພີ່ນ້ອງລາວເຂົາເຈົ້າກໍຍັງວ່າ ຍັງບໍ່ເຮັດປະຫານຊີວິດຄືຈີນ ຄືຫວຽດນາມໂລດ. ຂ້າພະເຈົ້າວ່າລາວນີ້ເຮັດບໍ່ໄດ້ ເພາະວ່າຫຍັງ ມັນມີພັກດຽວ ສະມາຊິກໝູ່ກັນ ໝູ່ດຽວກັນເບິດ ມັນຮູ້ກັນເບິດ ມັນກໍເກື້ອກູນກັນແລ້ວ ເອົາກັນແລ້ວ ເທົ່ານັ້ນແລ້ວ. ນີ້ແຫຼະບັນຫາຕົ້ນຕໍ. ເພາະສະນັ້ນ ຜູ້ໃດມີອຳນາດ ຜູ້ໃດເຊື້ອສາຍປະຕິວັດຫັ້ນແຫຼະໂຕການ ໂຕການສໍ້ລາດລະ ກໍພວກນັ້ນລະຮັ່ງມີດີໄດ້ກ່ອນໝູ່ເບິດ ຢູ່ໃນສັງຄົມລາວ. ອັນນີ້ເບິ່ງນຳກັນ ພໍ່ແມ່ພີ່ນ້ອງລາວ ອັນນີ້ແມ່ນເລື່ອງຈິງເດ້ ບໍ່ແມ່ນໃສ່ຮ້າຍປ້າຍສີ ພໍ່ແມ່ພີ່ນ້ອງລາວເຂົ້າໃຈດີ. ແຕ່ພໍ່ພີ່ນ້ອງລາວບໍ່ກ້າເວົ້າກ້າວ່າ ດຽວນີ້ຍັງໄຄກວ່ານີ້ລະ 50 ປີຜ່ານມາພີ້ ຈັ່ງກ້າເວົ້າກ້າວ່າອີກ. ເອົາ ປານໃດ ພໍ່ແມ່ພີ່ນ້ອງລາວ ມັນພໍແລ້ວ ພໍ່ແມ່ພີ່ນ້ອງ ຂ້າພະເຈົ້າວ່າມັນພໍແລ້ວ 50 ປີ ສໍ້ລາດກັນມາ ເອົາມານີ້ ຕົວະກັນຢູ່ນີ້ ມັນພໍແລ້ວ ສັງຄົມລາວ ຢາກວ່າຈັ່ງຊັ້ນ. ຂ້າພະເຈົ້າຂໍມີເທົ່ານັ້ນ. ເອົາ ຂໍເຊີນຜູ້ອື່ນອອກຄຳເຫັນຕໍ່ ທ່ານຈັນສີ. ຂໍຂອບໃຈທ່ານໄມໂກນະ ກະເຮົາໄດ້ຍິນຄົນລາວທີ່ວ່າໃຫ້ຄວາມຄິດຄວາມເຫັນມາເລື່ອງສໍ້ລາດບັງຫຼວງ ເລື່ອງໄຟຟ້ານີ້ ມັນເລື່ອງທຸກສິ່ງທຸກຢ່າງ ແລະ ການສໍ້ໂກງຂອງລະບອບຜະເດັດການຄອມມິວນິດປົກຄອງປະເທດລາວຫັ້ນ ແປວ່າມັນກະສໍ້ໂກງມາເປັນເວລາ 50 ປີແລ້ວ ຖ້າບໍ່ສໍ້ບໍ່ໂກງ ຖ້າວ່າເຮັດໃຫ້ປະເທດຊາດຮຸ່ງເຮືອງຫັ້ນ ແປວ່າມັນຈະໃຊ້ເທົ່າໃດ ມັນກະພຽງພໍ ວ່າປະເທດຊາດລາວຫັ້ນ ຊັບພະຍາກອນຂອງຊາດມັນຂາຍໄປໃກ້ຊິໝົດແລ້ວ ແທນທີ່ປະເທດຈະຢູ່ດີກິນດີ ປະຊາຊົນຊິມີວຽກເຮັດງານທຳ ຢາກຂໍຍ້ອງຍໍຄົນລາວທີ່ໃຫ້ຄວາມຄິດຄວາມເຫັນ ແລ້ວກະລັດຖະບານເພິ່ນເຮັດມາແນວນັ້ນ ພວກທ່ານກໍຮູ້ແລ້ວວ່າປະເທດຊາດນີ້ ລະບອບປົກຄອງ ຖ້າວ່າເພິ່ນເຮັດມາການສໍ້ໂກງຕ່າງໆຫັ້ນ ເພິ່ນເຫັນແລ້ວ ຕົວຢ່າງຄືສໍ້ເຂື່ອນໄຟຟ້ານີ້ແຫຼະ ເຫັນຈຳນວນເທົ່ານັ້ນຄົນ ເທົ່ານີ້ຄົນ ແທນທີ່ວ່າມັນອາດຈະຫຼາຍກວ່ານັ້ນ ເພາະຄືທ່ານວະລັງເວົ້າມາ ອາດຈະເປັນກຸ່ມເປັນກ້ອນກັນ ແປວ່າຮູ້ຊື່ແລ້ວກໍຍັງບໍ່ຂາຍໜ້າ ບໍ່ເອົາອອກມາໃຫ້ປະຊາຊົນຮູ້ ປະຊາຊົນເຫັນວ່າຜູ້ນັ້ນຢູ່ພະແນກນັ້ນ ຊື່ ຢູ່ປະເທດ ຢູ່ເມືອງນັ້ນ ພະແນກນັ້ນສໍ້ໂກງ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງເຫັນວ່າການສໍ້ໂກງຕ່າງໆຫັ້ນ ມັນກໍຍ້ອນວ່າພວກນີ້ແຫຼະ ໃຫ້ມັນເອົາມາເປັນຕົວຢ່າງ ໃຫ້ຜູ້ຕໍ່ໆໄປມັນຮູ້ຄວາມຄິດຄວາມເຫັນແລ້ວ ຖ້າຜູ້ອື່ນຖືກສໍ້ຖືກໂກງມາ ມັນຈະເປັນແບບຢ່າງໃຫ້ພວກທີ່ຈະສໍ້ຕໍ່ໆໄປ ເຂົາເຈົ້າໃຫ້ມີຄວາມຄິດຄວາມເຫັນ ແລ້ວກໍຢ້ານກົວ. ອັນນີ້ແທນທີ່ວ່າຈະເຮັດແບບຕົວຢ່າງເນາະ ຄືຫວຽດນາມ ຄືເຈັກຫັ້ນ ເຂົາເຮັດມາແລ້ວ ການສໍ້ລາດບັງຫຼວງ ຖ້າວ່າເຂົາເຫັນໜ້າເປັນແນ່ນອນແລ້ວ ເຂົາກໍຈັບມາຂຶ້ນສານ ແລ້ວເອົາປະຫານຊີວິດ. ພວກທ່ານ ການປົກຄອງຂອງພວກທ່ານ ພວກທ່ານກໍຮຽນມາຈາກຫວຽດນາມ ຈາກເຈັກ ພວກທ່ານຄວນປະຕິບັດຕາມເຂົາ. ຖ້າພວກທ່ານປະຕິບັດແນວນີ້ ປະເທດຊາດມື້ໃດມັນຈະວິດຄວາມທຸກຍາກ. ປານນັ້ນກໍຄືວ່າໂຄສະນາວ່າລາວວິດຄວາມທຸກຍາກແລ້ວ ຫຼວງພະບາງເປັນເມືອງຈະເລີນຮຸ່ງເຮືອງ. ອັນນີ້ພວກທ່ານເວົ້າເອງ. ການສໍ້ໂກງຕ່າງໆຫັ້ນ ຢູ່ໃນສະພາເພິ່ນກໍເວົ້າວ່າ ການສໍ້ການໂກງຫັ້ນຮູ້ລາຍຊື່ໝົດແລ້ວ ແຕ່ພວກເຮົາເຮັດຫຍັງກັນບໍ່ໄດ້. ອັນນີ້ມັນກໍຍ້ອນພວກທ່ານເອງ. ຖ້າພວກທ່ານຕັດສິນໃຈວ່າມັນຊິເປັນລູກໃຜ ລູກອັນຄຳໄຕບໍ່ ລູກອັນບຸນຍອກບຸນຍັງ ລູກໃຜກໍຢ່າ ມັນເຮັດຜິດກັບຜູ້ນັ້ນ ມັນກໍຕ້ອງໄດ້ຮັບຜິດ. ບໍ່ແມ່ນວ່າຊິໄປຢ້ານໄປກົວກັນຢູ່ຫັ້ນ. ຖ້າວ່າຢ້ານກົວກັນຢູ່ແນວນັ້ນ ມັນກໍເປັນແບບຄືເກົ່ານີ້ແຫຼະ. ຂໍໃຫ້ພວກທ່ານພິຈາລະນາ ແລະ ປ່ຽນແປງການປົກຄອງ ຫຼືວ່າປ່ຽນລະບອບກົດໝາຍໃຫ້ມັນສັກສິດ. ມີກົດໝາຍໄວ້ໃຊ້ແຕ່ນຳປະຊາຊົນຜູ້ທຸກຜູ້ຈົນ ແລະ ພວກທ່ານບໍ່ເອົາໄປໃຊ້ສຳລັບພວກທ່ານນັ້ນ ພວກທ່ານເອົາປະໄວ້ເຮັດຫຍັງ? ກົດໝາຍແຕ່ງຂຶ້ນມາເຮັດຫຍັງ? ອັນນີ້ຢາກໃຫ້ເອົາພິຈາລະນາ ແລ້ວເອົາມາໃຊ້ເບິ່ງກົດໝາຍທີ່ພວກທ່ານແຕ່ງອອກມາຫັ້ນ. ບາງຂໍ້ບາງນັ້ນມັນກໍມີເຫດມີຜົນຫຼາຍຢູ່ ຖ້າວ່າອອກມາໃຊ້ໃຫ້ມັນເປັນປະໂຫຍດນະເນາະ. ເອົາ ຂໍຂອບໃຈ ສົ່ງຕໍ່ທ່ານວັນລັງ. ກ່ອນເຮົາຊິໄປປະເດັນໃໝ່ເນາະ ຂ້າພະເຈົ້າເຫັນພ້ອມຄຳເຫັນຂອງທ່ານໄມໂກ້ ແພງດີ ວ່າການປາບສໍ້ລາດບັງຫຼວງຢູ່ໃນ ສປປ ລາວນີ້ ມັນກໍຄົງຈະບໍ່ເບິດດອກ. ແມ່ນແທ້ ອັນນີ້ໂຕທີ່ເພິ່ນເວົ້າມານີ້ ເພິ່ນຊິປະກາດປາບສໍ້ລາດບັງຫຼວງແຕ່ໃດແຕ່ໃດມາ ເພິ່ນກໍເວົ້າມານັບມື້ ແຕ່ວ່າສຸດທ້າຍມາກໍນັບມື້ນັບຮຸນແຮງຂຶ້ນ. ອັນເພິ່ນໄປອ້າງວ່າເພິ່ນຊິປາບ ແລ້ວເພິ່ນຊິເຮັດຄືຈີນກັບຫວຽດນາມຫັ້ນນະ. ຂ້າພະເຈົ້າຄິດວ່າເບິ່ງແລ້ວຕາມສະພາບແລ້ວກໍມາໄລ່ສະພາບໃສ່ ຈີນກໍເປັນສັງຄົມນິຍົມ, ຫວຽດນາມກໍເປັນສັງຄົມນິຍົມ. ຈີນເວລາຖືກມີການກ່າວຫາທີ່ມີການສໍ້ລາດບັງຫຼວງ ເຂົາເຈົ້າຈັບເອົາຂຶ້ນໃສ່ກັບມືຂຶ້ນສານເດ້ ແລ້ວກໍຖ່າຍໂທລະທັດເດ້. ຫວຽດນາມກໍເຊັ່ນດຽວກັນ ມີນາງສະຕີຜູ້ໜຶ່ງຖືກກ່າວຫາວ່າສໍ້ໂກງເງິນຂອງປະເທດຫັ້ນ ຖືກດຽວນີ້ຕັດສິນປະຫານຊີວິດ ກຳລັງຂຶ້ນສານຢູ່. ເຂົາເຈົ້າຍັງບອກຊື່ອີກ ມີຮູບອີກ. ຈີນກັບຫວຽດນາມເປັນປະເທດສັງຄົມນິຍົມ 100 ເປີເຊັນ. ສາມາດເອົາຮູບຜູ້ທີ່ຖືກກ່າວຫາອອກໃຫ້ພັບບລິກເບິ່ງໄດ້ ປະກາດຕັດສິນປະຫານຊີວິດ. ແຕ່ຢູ່ໃນ ສປປ ລາວ ປະກາດເຊົ້າປະກາດແລງວ່າເປັນສັງຄົມນິຍົມ. ຂ້າພະເຈົ້າຄິດວ່າສັງຄົມນິຍົມຢູ່ໃນ ສປປ ລາວ ບໍ່ມີສິດ ແລະກໍບໍ່ມີອັນກຽດທີ່ຈະເປັນສັງຄົມນິຍົມ 100 ເປີເຊັນໄດ້. ທ່ານຜູ້ຕິດຕາມລາຍການຂອງພວກເຮົາ, ຂ້າພະເຈົ້າຂໍເວົ້າແນວນັ້ນ. ຂໍຂອບໃຈເດີ, ຟັງນຳກັນ. ຄຳເວົ້າຂ້າພະເຈົ້ານີ້ບໍ່ເປັນຕາຟັງ, ແຕ່ວ່າໃຫ້ພວກທ່ານນະຄິດເອົາເອງ. ສົມມຸດວ່າລູກຫຼານຕິດຕາມລາຍການຂອງພວກເຮົາ. ໄປປະເດັນຕໍ່ໄປ. ມີຫຍັງທ່ານໄມໂກ້ ແພງດີ? ເຮົາມີຫຍັງ? ມາເຂົ້າປະເດັນທີສອງເນາະ. ກ່ອນທີ່ເຂົ້າປະເດັນທີສອງນີ້ ກໍມາຟັງຄລິບທີ່ວ່າຂອງອັນລາວວ່າຈັ່ງໃດກ່ອນເນາະ, ແລ້ວບັດເຮົາຈຶ່ງມາວິໄຈກັນຕື່ມເນາະ. ເຮົາມາຟັງ. ຍັງສືບຕໍ່ຈັດກິດຈະກຳເພື່ອລຳລຶກເຖິງວັນຄຽດແຄ້ນຂອງບັນດາການນຳໃນອະດີດ ທີ່ໝູນວຽນມາຄົບຮອບ 79 ປີ ເມື່ອວັນທີ 21 ມີນາ ປີ 2025 ທີ່ຜ່ານມາ. ອີກດ້ານໜຶ່ງ, ຄົນລຸ້ນໃໝ່ລາວຈຳນວນຫຼາຍກໍອອກມາສະແດງຄວາມຄິດເຫັນ ຮຽກຮ້ອງໃຫ້ພາກລັດຖະບານລາວຢຸດສົ່ງຕໍ່ຄວາມຄຽດແຄ້ນ, ຄວາມກຽດຊັງຂອງບັນດາການນຳໃນອະດີດມາສູ່ປະຊາຊົນຄົນລຸ້ນໃໝ່ ແລ້ວຫັນໄປສົ່ງເສີມໃຫ້ມີການພັດທະນາປະເທດແທນຈະດີກວ່າ. ຈາກກໍລະນີໃນວັນທີ 21 ມີນາ ປີ 2025 ທີ່ຜ່ານມາ, ໜ່ວຍງານຕ່າງໆຂອງພັກລັດຖະບານລາວ ຕ່າງພາກັນຈັດກິດຈະກຳເພື່ອລຳລຶກເຖິງເຫດການວັນຄຽດແຄ້ນໃນປີ 1946 ໃນໂອກາດທີ່ໝູນວຽນມາຄົບຮອບ 79 ປີ ທີ່ກອງທັບຝຣັ່ງເສດໄດ້ເຂົ້າມາໂຈມຕີເມືອງທ່າແຂກ ແຂວງຄຳມ່ວນ, ເຊິ່ງເປັນຖານປະຕິບັດການທາງທະຫານຂອງຂະບວນການລາວອິດສະຫຼະ ແລະ ທະຫານຫວຽດນາມ. ເຊິ່ງເຫດການໃນຄັ້ງນັ້ນແມ່ນໄດ້ສ້າງບາດແຜ ແລະ ສ້າງຄວາມເຈັບປວດໃຫ້ກັບບັນດາການນຳປະຕິວັດລາວຢ່າງໜັກ, ດ້ວຍວ່າການຕໍ່ສູ້ໃນຄັ້ງນັ້ນ ຝ່າຍລາວອິດສະຫຼະ ແລະ ທະຫານຫວຽດນາມ ເຊິ່ງເປັນຂະບວນການປະຕິວັດລາວ ຕ້ອງສູນເສຍຖານປະຕິບັດການທາງທະຫານໄປ ແລະ ການນຳຂັ້ນສູງຢ່າງທ່ານສຸພານຸວົງ ກໍໄດ້ຮັບບາດເຈັບ ແລະ ຕ້ອງໜີເອົາໂຕລອດຢ່າງລະອິດລະອຽດ. ມີການລາຍງານວ່າ ຝ່າຍລາວອິດສະຫຼະ ຫຼື ຂະບວນການປະຕິວັດລາວ ທີ່ປະກອບມີປະຊາຊົນບັນດາເຜົ່າ ນັບແຕ່ເດັກນ້ອຍໄປຈົນເຖິງຜູ້ເຖົ້າ ແລະ ທະຫານຫວຽດນາມ ຕ່າງໄດ້ຮັບບາດເຈັບ ແລະ ມີການສູນເສຍຫຼາຍຮ້ອຍພັນຄົນ. ເຊິ່ງການສູນເສຍໃນຄັ້ງນັ້ນໄດ້ສ້າງບາດແຜ, ສ້າງຄວາມເຈັບປວດພາຍໃນໃຈໃຫ້ກັບບັນດາການນຳ ແລະ ນຳມາເຊິ່ງການກຳນົດເປັນວັນຄຽດແຄ້ນຂອງຊາດ ທີ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດຈະຕ້ອງລຳລຶກເຖິງ. ຢ່າງໃດກໍຕາມ, ວັນຄຽດແຄ້ນຂອງບັນດາການນຳທີ່ເກີດຂຶ້ນໃນປີ 1946 ທີ່ພັກລັດຖະບານລາວໄດ້ຍົກຂຶ້ນມາເປັນວັນສຳຄັນ ເພື່ອໃຫ້ປະຊາຊົນໄດ້ລະລຶກເຖິງ, ຄົນລຸ້ນໃໝ່ລາວພັດມອງວ່າເປັນການປູກຝັງທີ່ສົ່ງຕໍ່ຄວາມກຽດຊັງທີ່ບໍ່ກໍ່ໃຫ້ເກີດປະໂຫຍດໃນການພັດທະນາປະເທດຊາດບ້ານເມືອງ. ຫຼາຍຄົນມອງວ່າພາກລັດຖະບານ ແລະ ໜ່ວຍງານທີ່ຂຶ້ນກັບພາກລັດຖະບານ ຕ້ອງຢຸດສົ່ງຕໍ່ຄວາມກຽດຊັງ ເພື່ອໃຫ້ປະເທດຊາດ, ປະຊາຊົນໄດ້ກ້າວສູ່ຍຸກແຫ່ງການພັດທະນາທີ່ແທ້ຈິງ ຄືດັ່ງກັບຫຼາຍປະເທດທີ່ກ້າວຜ່ານຄວາມເຈັບປວດຈາກໄພສົງຄາມທີ່ບໍ່ແຕກຕ່າງຈາກ ສປປ ລາວ. ດັ່ງຕົວຢ່າງ ຍີ່ປຸ່ນ, ເກົາຫຼີໃຕ້ ແລະ ຫວຽດນາມ ເຫຼົ່ານີ້ຕ່າງກໍເຄີຍປະເຊີນກັບຄວາມເສຍຫາຍຈາກໄພສົງຄາມ, ແຕ່ດ້ວຍການນຳມີວິໄສທັດ, ຮູ້ຈັກກ້າວຜ່ານຄວາມຂັດແຍ່ງ ແລະ ຫັນໄປຮ່ວມມືກັບບັນດາປະເທດທີ່ເຄີຍເປັນສັດຕູເສດຖະກິດສັງຄົມບ້ານເມືອງ ຈຶ່ງເກີດມີການພັດທະນາ. ຍີ່ປຸ່ນສາມາດຟື້ນຟູຈົນກາຍເປັນປະເທດມະຫາອຳນາດທາງເສດຖະກິດ, ເກົາຫຼີໃຕ້ສາມາດພັດທະນາໄດ້ຢ່າງໄວຈົນກາຍເປັນປະເທດທີ່ພັດທະນາແລ້ວ. ສ່ວນຫວຽດນາມ ຈາກປະເທດທີ່ເຄີຍທຸກຈົນ ຈົມຢູ່ກັບຄວາມກຽດຊັງ ຄືດັ່ງກັບ ສປປ ລາວ, ແຕ່ພະຍາຍາມປ່ອຍວາງຈາກຄວາມຄຽດແຄ້ນ ແລະ ຫັນໄປຟື້ນຟູຄວາມສຳພັນກັບສັດຕູ, ຫວຽດນາມກໍເລີ່ມມີການພັດທະນາ. ໂອເຄ ພໍ່ແມ່ພີ່ນ້ອງ ເຄີຍໄດ້ຟັງບໍ່ອັນນີ້ນີ້? ຂ້າພະເຈົ້າກໍບໍ່ເຄີຍນັ້ນຈັກເທື່ອ. ດຽວນີ້ເຫັນວັນທີ 21 ບາງເດືອນອາທິດແລ້ວນີ້ເດ້ ເພິ່ນມີການສະເຫຼີມສະຫຼອງ ປູກຝັງ ປູກຝັງຄວາມຄຽດ ວ່າວັນຄຽດແຄ້ນວ່າຊັ້ນ. ວັນຄຽດແຄ້ນ. ເບິ່ງດູ ອັນທີ່ໄປອັນສົ່ງເສີມກັນ ໄປສອນກັນແນວອັນບໍ່ໄດ້ເລື່ອງ ເວົ້າຊື່ໆນີ້ລະ ເຂົາບໍ່ເຮັດຈັກເທື່ອດອກ ພໍ່ແມ່ພີ່ນ້ອງ. ອັນນີ້ມັນລ້າສະໄໝແລ້ວ. ແນວໃດມັນຊິພັດທະນາ ແນວໃດມັນຊິດີ ເຂົາກໍເຮັດ ບໍ່ແມ່ນຊິເອົາແຕ່ພຸ້ນ. ມີຫຍັງລາງຄົນເວົ້າຊື່ໆລະ ອັນນັ້ນນະ ມີຫຍັງຄວາມເວົ້າລາວ ເຂົາຍັງວ່າເອົາລະບອບ ລະບົບພະເຈົ້າສາມຫຳພຸ້ນ ມາເວົ້າກັນຢູ່ ຊິເອົາມາພັດທະນາກັນຢູ່. ສັງຄົມລາວເຂົາເຈົ້າມັກເວົ້າ ອັນນີ້ກໍຊ່າງເຮັດ ຊ່າງເວົ້າ ຊ່າງວ່າ ພໍ່ແມ່ພີ່ນ້ອງລາວ. ອັນນີ້ແມ່ນເລື່ອງໃໝ່ ເລື່ອງໃໝ່ໆນີ້ເດ້. ດຽວນີ້ຫັ້ນ ລາວລຸ້ນໃໝ່ນີ້ນະ ເຂົາເຈົ້າສະເໜີໃຫ້ລັດຖະບານນີ້ນະ ໃຫ້ຢຸດ ເຖິງເວລາແລ້ວ ແມ່ນແລ້ວ ໃຫ້ຢຸດ ບໍ່ໃຫ້ເວົ້າ ບໍ່ໃຫ້ເຜີຍແຜ່ ບໍ່ໃຫ້ປູກຝັງຄວາມຄຽດແຄ້ນ ນຶກຄິດອັນກຽດຊັງກັນນີ້. ແຕ່ວ່າພາກລັດເຮັດ ເຫັນບໍ່? ປະຊາຊົນຍັງຈະຮູ້ຈັກວ່າໃຫ້ຢຸດແດ່ເດ້. ອັນຄຽດແຄ້ນຜິດຊັງກັນ ມັນບໍ່ໄດ້ຫຍັງ ພໍ່ແມ່ພີ່ນ້ອງ ມີແຕ່ຜົນເສຍ. ແລະດຽວນີ້ຢາກ ຢູ່ໃນໂລກນີ້ຄືກັນລະ ສົງຄາມຄືກັນ ສົງຄາມຢູ່ລາວກໍເຊົາເບິດລະ ສັນຕິພາບກໍມາແລ້ວ ເພິ່ນບອກ. ທຸກສິ່ງທຸກຢ່າງມີແຕ່ເລື່ອງການສ້າງສາພັດທະນາເທົ່ານັ້ນ. ອັນລາວນີ້ສ້າງສາພັດທະນານີ້ ແປໄປແນວອື່ນ ມີຫຍັງ ການສໍ້ລາດ ຄືພວກເຮົາວາງຢານີ້ລະ ມີການສໍ້ລາດກັນ. ອັນນີ້ລະ ພໍເບິ່ງແລ້ວ ຂ້າພະເຈົ້າຫຼຽວຄືນຫຼັງນີ້ ບໍ່ເຫັນມັນມີອັນດີ ບໍ່ມີອັນຊ້ອນຈັກອັນເດ້ ພໍ່ແມ່ພີ່ນ້ອງ. ບໍ່ແມ່ນພວກເຮົາຕິເດ້ ເບິ່ງແມ້ ອັນຈັ່ງຊີ້ກໍຍັງວ່າຊິສອນແນວໃດມັນຊິ ຄັນຊິເວົ້າເລື່ອງການສຶກສາ ອັນແນວໃດມັນຊິຮຽນເກັ່ງ ມັນຊິດີເລີດ ກໍບໍ່ສອນ ໄປສອນໃຫ້ຄຽດແຄ້ນໃຫ້ຊັງກັນ. ມັນເຄີຍມີຈັກເທື່ອ? ບໍ່ມີດອກ. ແຕ່ຂ້າພະເຈົ້າກໍເຄີຍເວົ້າເຄີຍວ່າລະ ອັນນັ້ນລະ ເລື່ອງຂອງຫວຽດນາມ ຂ້າພະເຈົ້າຊິເວົ້າເລື່ອງຫວຽດນາມຊະ. ແຕ່ຂ້າພະເຈົ້າ 1975 ໄປສຶກສາຢູ່ຫວຽດນາມ ຢູ່ຮ່າໂນ້ຍລະ ເຂົາເວົ້າແທ້ວ່າເດກົກມີເຊິ່ມເລືອກຫວຽດນາມ ໃນໄລຍະນັ້ນ ເຂົາວ່າຈັກກະພັດອາເມລິກາລຸກລານຫວຽດນາມເດ້. ເຂົາວ່າຈັ່ງຊັ້ນ. ເຫັນບໍ່? ຕົກມາໄລຍະນີ້ ເຫັນບໍ່? ເຂົາກໍປ່ຽນຄືກັນ. ເຂົາບໍ່ເວົ້າອີກແລ້ວ. ຂ້າພະເຈົ້າ 4-5 ປີຫຼັງນີ້ ຂ້າພະເຈົ້າເຄີຍລົມເຄີຍຖາມພວກຄົນຫວຽດນາມ ກໍໄປມາໆ ໄປຈາກຫວຽດນາມຫັ້ນ. ຂ້າພະເຈົ້າຖາມເຂົາ ເຂົາວ່າ ເຂົາເວົ້າຢູ່ບໍ່ ອັນເດກົກມີເຊິ່ມເລືອກຫວຽດນາມ? ເຂົາເຈົ້າວ່າ ນົກຄົງໜ້ອຍເດົາ ເຂົາເຈົ້າບໍ່ເວົ້າແລ້ວ ເຂົາເຈົ້າວ່າ ບໍ່ເວົ້າອີກແລ້ວ. ເຫັນບໍ່? ເຂົາເຈົ້າປ່ຽນ. 1986 ຫວຽດນາມມີການປ່ຽນແປງ ເຂົາຮ້ອງວ່າໂດຍເມີຍ ເຫັນບໍ່? ຂ້າພະເຈົ້າຕິດຕາມຂ່າວຢູ່. ຫວຽດນາມກໍມີການປ່ຽນແປງທັດສະນະໄປ ເລື່ອງການສ້າງສາພັດທະນານີ້ ເຮັດແນວໃດມີການປ່ຽນໄປ ປ່ຽນແປງ ຊິມີການຢູ່ດີກິນດີ ເຂົາເຈົ້າກໍເອົາມາເຮັດ ຈົນມາຮອດດຽວນີ້ ເຫັນບໍ່? ແລະອີກຢ່າງໜຶ່ງ ເຂົາເຈົ້າກໍເອົາສັດຕູ ເອົາອາເມລິການີ້ ນັບມື້ໜຶ່ງນີ້ສັດຕູລຸກລານຫວຽດນາມ ກໍມາເປັນມິດ. ເຫັນບໍ່? ເພາະຫຍັງຜູ້ນຳປ່ຽນວິໄສທັດ ແນວໃດມັນຊິໄປແນວນີ້ ດີຈະເລີນ. ດຽວນີ້ບັກຫຼາຍໆ ມີແຕ່ພວກນາຍທຶນຕ່າງປະເທດ ຈາກປະເທດເສລີປະຊາທິປະໄຕ ບັກຫຼາຍໆ ໄປລົງທຶນຢູ່ຫວຽດນາມຫັ້ນ. ເຫັນບໍ່? ມັນຕ່າງກັນເດ້ ພໍ່ແມ່ພີ່ນ້ອງ. ອັນນີ້ລະ ປະຊາຊົນລາວກໍຕື່ນໂຕ ເຂົາເຈົ້າເອົາມາເວົ້າມາວ່າ ດຽວນີ້ມັນເບິດຍຸກແລ້ວ ທີ່ໃຫ້ມາສ້າງຄວາມຄຽດແຄ້ນໃຫ້ກັນຢູ່ ຄືດຽວນີ້ແຫຼະ. ພາກລັດກໍປູກຝັງ ສ້າງວ່າພວກລາວນອກ ພວກອົບພະຍົບ ພວກເຂົ້າມານີ້ ເປັນປະຕິການຂາຍຊາດ ຄົນບໍ່ດີ ກໍວ່າໄປ. ດຽວນີ້ກໍຍັງເວົ້າຢູ່ ພໍ່ແມ່ພີ່ນ້ອງ. ອັນນັ້ນແມ່ນຫຍັງ? ອັນນັ້ນມັນບໍ່ໄດ້ດີ ມັນບໍ່ຈະເລີນ ພໍ່ແມ່ພີ່ນ້ອງ. ເຮົາຊິມາສ້າງຄວາມຄຽດແຄ້ນໃຫ້ກັນຢູ່ວ່າ ມັນເບິດຍຸກແລ້ວ ເຊົາແລ້ວ. ອັນແນວໃດເຫັນບໍ່? ມັນຊິພັດທະນາ ກໍເວົ້າກັນເຮັດຕົວະ. ເພິ່ນກໍຮ້ອງຢູ່ ຮ້ອງເມືອ ຮ້ອງພວກລາວນອກວ່າເມືອພັດທະນາເທົ່າກັນ ແຕ່ບໍ່ມີທິດທາງນະໂຍບາຍຊຸກຍູ້ ຫຼືວ່າຮັບປະກັນດ້ານຊີວິດການເປັນຢູ່ ຮັບປະກັນເຂົາເຈົ້າອີກ ມີແຕ່ຮ້ອງເວົ້າຊື່ໆ. ອັນນີ້ລະພວກເຮົາກໍເຄີຍເວົ້າ ຮ້ອງໄປຢູ່ ຮ້ອງ ເຮົາຮ້ອງກັນໄປຂ້າຖິ້ມ ເຂົາບໍ່ໄປ ເຂົາຮູ້ຈັກຢູ່ລະບອບເຈົ້າຫຍັງ ລະບອບຜະເດັດການ ລະບອບອຳນາດຢູ່ຜູ້ດຽວ ໄປເວົ້າໄປວ່າຫຍັງບໍ່ໄດ້. ອັນນີ້ລະ 50 ປີແລ້ວ ພໍ່ແມ່ພີ່ນ້ອງ ເຮົາຄວນຄິດໄດ້ແລ້ວ ເຮົາຄວນປ່ຽນແບບໃໝ່ແລ້ວ. ເຮັດແບບນີ້ ເຫັນບໍ່? ຕາຍລູກດຽວ ເຫັນບໍ່? ຫຼຽວຄືນຫຼັງແມ້. ຄັນຫາວ່າປະເທດຈະເລີນ ຈະເລີນຢູ່ໃສ? ໜີ້ແຮ່ງຫຼາຍ. ຜູ້ເຂົາມາເຮັດນີ້ມີແຕ່ຂອງພວກເອກະຊົນຄົນຕ່າງດ້າວເບິດ. ຂອງລັດຖະບານອັນໃດຊິມາສ້າງພື້ນຖານ ຊິມາໃຫ້ພື້ນຖານສ້າງການຜະລິດ ໃຫ້ຄົນລາວມີວຽກເຮັດ ມີລາຍໄດ້ທີ່ດີ? ບໍ່ມີ ພໍ່ແມ່ພີ່ນ້ອງ. ອັນນີ້ລະ ຊະຕາກຳຂອງລາວເປັນແບບນີ້ລະ. ນີ້ລະເຮົາຈຶ່ງມາເວົ້າມາວ່າ ມັນພໍແລ້ວ ບໍ່ແມ່ນຊິມາສ້າງສອນປູກຄວາມນຶກຄິດໃຫ້ກຽດໃຫ້ຊັງກັນ. ແນວໃດມັນຊິມີສັນຕິພາບ ມັນຊິຮັກແພງກັນ ເຮົາກໍເວົ້າ ເອົາມາເວົ້າມາວ່າໃຫ້ມັນດີ. ຈັ່ງວ່າຊັ້ນ ອັນນີ້ລະການພັດທະນາ ການສ້າງສາ ການບໍລິຫານບ້ານເມືອງ ມັນຕ່າງກັນເບິດ. ມັນກໍຂຶ້ນຢູ່ພັກລັດ ລະບອບ ຂຶ້ນຢູ່ລະບົບການປົກຄອງຫັ້ນແຫຼະ. ນີ້ລະ ພໍ່ແມ່ພີ່ນ້ອງລາວເຂົ້າໃຈ. ເອົາ ຂ້າພະເຈົ້າຂໍຈົບເທົ່ານີ້ ໃຫ້ທ່ານຈັນສີອອກຄວາມຄິດຄວາມເຫັນ. ຂໍເຊີນທ່ານຈັນສີ. ອ້າວ ຂອບໃຈທ່ານໄມໂກເນາະ. ອັນນີ້ກໍເຮົາໄດ້ເບິ່ງຄລິບນີ້ອອກມາແລ້ວ ກໍແປວ່າເພິ່ນກໍຍັງເວົ້າເລື່ອງເມືອງທ່າແຂກແຂວງຄຳມ່ວນ ວ່າຝຣັ່ງພວກນັ້ນມາເຮັດ ຄົນຕາຍມະຫາສານແມ່ນຫຍັງ ເພິ່ນກໍແຕກຕື່ນໄປ ແມ່ນເປັນພັກຄອມມິວນິດ ພັກລາວ ຄະນະປະເທດລາວພວກນັ້ນເຂົ້າໄປ ແປວ່າສ້າງຄວາມຄຽດແຄ້ນໃຫ້ກັນ ຄືນຫຼັງກັນ. ເພາະວ່າອັນນີ້ມັນ ຄົນທີ່ວ່າຈະລືມໄປແລ້ວ ກໍສະໄໝກ່ອນໆ ມັນກໍເປັນ 70 ກວ່າປີມາ ຜ່ານມາແລ້ວ ມັນກໍຄວນວ່າຈະຫຼົງຈະລືມ ຫຼືວ່າເອົາປະໄປ ເອົາຕົວໃໝ່ມາແທນທີ່. ຖ້າວ່າເວົ້າແນວນັ້ນ ກັບພວກທ່ານກໍລອງຄິດເບິ່ງດູວ່າ ພວກທ່ານເຂົ້າມາເຊັນສັນຍາ ອະນຸສັນຍາກັບພະລາຊະອານາຈັກລາວຫັ້ນ ພວກທ່ານຄືບໍ່ເຫັນອອກມາເວົ້າໄດ້? ພວກທ່ານສໍ້ໂກງຂອງພະລາຊະອານາຈັກລາວຫັ້ນ ພວກທ່ານຄືບໍ່ອອກມາເວົ້າໃຫ້ລູກໃຫ້ຫຼານ ໃຫ້ວ່າພວກເກີດໃໝ່ໃຫຍ່ລຸນເດ? ແປວ່າຄືມາເອົາເລື່ອງແຕ່ເກົ່າແຕ່ຫຼັງມາແລ້ວ ແທນທີ່ວ່າຈະສ້າງໃຫ້ມັນ ປະເທດຊາດໃຫ້ມີຄວາມຈະເລີນ ພວກໜຸ່ມນ້ອຍຂຶ້ນມາໃຫ້ເຂົາຮັກແພງສາມັກຄີກັນ ແລ້ວກະຕົວຢ່າງເນາະ ປະເທດຕ່າງໆ ຫັ້ນ ຕົວຢ່າງນະ ຄືຫວຽດນາມຫັ້ນ ເຂົາເຈົ້າມາ ເຂົາເຈົ້າທ້ອນໂຮມກັນເນາະ ເຂົາເຈົ້າຄຽດແຄ້ນໃຫ້ອາເມລິການີ້ຫຼາຍໆ ແລ້ວເຂົາເຈົ້າກໍຜົນສຸດທ້າຍມາກໍໄດ້ມາເພິ່ງອາເມລິກາຄືກັນ. ແຕ່ວ່າເຂົາເຈົ້າ ຄົນຫວຽດນາມພົ້ນທະເລ ເຂົາເຈົ້າກໍຕິດຕໍ່ກັນລະຫວ່າງຫວຽດນາມຄອມມິວນິດກັບຫວຽດນາມພົ້ນທະເລ ທີ່ວ່າເຂົາເຈົ້າອອກໄປຢູ່ຕ່າງປະເທດເມື່ອນັ້ນແລ້ວຫັ້ນ ກໍຍັງຕິດຕໍ່ພົວພັນກັນ ເມື່ອສ້າງສາພັດທະນາປະເທດຊາດບ້ານເມືອງຂອງເຂົາເຈົ້າ ມັນຈະເລີນຮຸ່ງເຮືອງແລ້ວ ແທນທີ່ພວກທ່ານຢູ່ພາຍໃນປະເທດ ມີສິດມີອຳນາດ ແທນທີ່ປ່ຽນແປງແນວໃດ ປະເທດຊາດມັນຈຶ່ງຈະເລີນຮຸ່ງເຮືອງ ແລ້ວຄົນລາວເຮົາຢູ່ຊາຍແດນ ສ້າງສັນຄວາມສຳພັນກັນ ລະຫວ່າງຄວາມຮັກແພງກັນ ອາໄສເຊິ່ງກັນແລະກັນ ຢູ່ໃສລາວມັນກໍຮັກປະເທດລາວຄືກັນ. ພວກທ່ານຄືບໍ່ເຫັນເອົາມາເວົ້າມາວ່າ ແລ້ວກໍຊັກດຶງມາໃຫ້ເຂົ້າມາປະເທດລາວ ເຂົ້າມາສ້າງສາພັດທະນາບ້ານເກີດເມືອງນອນຂອງພວກເຮົາ ໝົດທຸກໆຄົນ ເກີດເປັນລາວ ຢູ່ໃນປະເທດລາວ ບ້ານພໍ່ເມືອງແມ່ ໃຜໆກໍຮັກຄືກັນ. ຖ້າວ່າພວກທ່ານມີຈິດໃຈຮັກຫອມປະເທດຊາດບ້ານເມືອງ ພວກທ່ານຄວນລວມຄົນລາວນີ້ໃຫ້ມາເປັນອັນໜຶ່ງອັນດຽວກັນ. ຢູ່ໃສ ຄົນລາວເຮົານີ້ກໍໄປມາຫາແວ່ກັນ ຮັກແພງກັນ ບໍ່ແມ່ນຊິມາສ້າງໃຫ້ຊັງບ່ອນຫັ້ນບ່ອນນີ້ ຊັງພວກປະຕິການຂ້າມນ້ຳຂອງໄປແລ້ວ ມັນເປັນສັດຕູກັບພວກເຮົາໝົດ. ອັນນີ້ມັນ ພວກທ່ານສ້າງໃຫ້ຄົນລາວຊັງຄົນລາວເອງ ແທນທີ່ວ່າລູກໆຫຼານໆເກີດໃໝ່ໃຫຍ່ລຸນມາຫັ້ນ ເຂົາເຈົ້າບໍ່ຮູ້ທີບຮູ້ແດນຫຍັງ ພວກທ່ານເປັນຜູ້ສອນເຂົາເຈົ້າໃຫ້ກຽດໃຫ້ຊັງ ແລ້ວກໍດ່າຈັກກະພັດເມກາເປັນຊັ້ນມາຈັ່ງຊີ້ ມາລຸກລານປະເທດເພິ່ນ ລາວຫັ້ນ ແມ່ນອາເມລິກາເປັນຜູ້ມາມ້າງມາເພ. ອັນນີ້ພວກທ່ານບໍ່ຄວນຈະເອົາມາເວົ້າ ແທນທີ່ຈະ ບ້ານເມືອງຂອງເຂົາເຈົ້າປ່ຽນແປງໄປແລ້ວ ແນວໃດມັນຊິຈະເລີນຮຸ່ງເຮືອງ. ພວກທ່ານຫັ້ນບໍ່ມີເສິກເສືອເໜືອໃຕ້ຢູ່ໃນປະເທດ ບໍ່ມີການຕໍ່ສູ້ຫຍັງກັນທັງນັ້ນໝົດ ແຕ່ພວກທ່ານຄວນຈະສ້າງພາສາພັດທະນາປະເທດຊາດໃຫ້ມັນຈະເລີນຮຸ່ງເຮືອງເທົ່າປະເທດບ້ານໃກ້ຄຽງເຂົາເຈົ້າ ເຂົາເຈົ້າເຮັດແນວໃດ. ພວກທ່ານລະຫາເອົາແຕ່ສ່ວນຕົວ ແລ້ວກໍສ່ວນຄອບຄົວ ແລະ ພັກພວກຂອງພວກທ່ານ ສ້າງຮັ່ງຄູນມີໃຫ້ລູກໆຫຼານໆ ແລ້ວກໍໃຫ້ວ່າປະຊາຊົນລາວຫັ້ນໄດ້ຄວາມທຸກຍາກ. ການຮ່ຳການຮຽນກໍມີແຕ່ລູກເຈົ້າຫຼານນາຍ ພວກມີອຳນາດທີ່ວ່າໄດ້ໄປຮຽນຕໍ່ຮຽນນັ້ນ ທ່ານ ພວກນາຍຄູພວກຫຍັງກໍ ແທນທີ່ຈະສ້າງສັນໃຫ້ເຂົາເຈົ້າມາສອນລູກສິດລູກນັ້ນ ໃຫ້ປະເທດຊາດບ້ານເມືອງໃຫ້ມີຄວາມຮູ້ ຖ້າວ່າປະເທດໃດທີ່ມີຄວາມຮູ້ ປະຊາຊົນນີ້ມີຄວາມການສຶກສາສູງເທົ່າໃດ ປະເທດຊາດນັ້ນກໍຈະເລີນຮຸ່ງເຮືອງ. ພວກທ່ານຄວນເອົາມາໃຫ້ລູກໃຫ້ຫຼານ ແລ້ວກໍສ້າງສາພັດທະນາປະເທດຊາດ. ອັນນີ້ກໍຢາກຂໍຝາກທັງພັກທັງລັດນັ້ນ ເອົາໄປພິຈາລະນາ ແລ້ວພວກເຮົາເວົ້າຖືກ ຫຼືວ່າບໍ່ຖືກ ພວກທ່ານເອົາໄປຄິດເບິ່ງວ່າ ການສ້າງສາພັດທະນາ 50 ປີຜ່ານມາແລ້ວ ພວກທ່ານເຮັດແນວໃດໆ. ອັນນີ້ຢາກເອົາ ຂໍຂອບໃຈທ່ານວັນລັງຕໍ່. ເຈົ້າ ຂໍຂອບໃຈ. ຂ້າພະເຈົ້າອ່ານໜ້ອຍຊິ ການທີ່ວ່າເພິ່ນນຳເອົາອັນເຫດການທີ່ເກີດຂຶ້ນໃນປີ 1946 ຢູ່ເມືອງທ່າແຂກຫັ້ນນະ ວ່າທະຫານຝຣັ່ງເສດນັກລ່າຫົວເມືອງຂຶ້ນ ໄດ້ເຂັ່ນຂ້າພີ່ນ້ອງປະຊາຊົນລາວຫັ້ນ ກໍຂຶ້ນມາເວົ້າອີກ. ອັນນີ້ມັນເປັນການພະຍາຍາມເຕືອກອັນສຸດທ້າຍຂອງພັກປະຊາຊົນປະຕິວັດລາວ ຊຶ່ງກຳລັງຊິໝົດໄປແລ້ວ. ໄຟຂອງອັນປະຕິວັດການຕໍ່ສູ້ອັນເຮືອງຮຸ່ງ ເພິ່ນເວົ້າກໍມັນຫ້ວຍລົງ ຫ້ວຍລົງແລ້ວ ຫ້ວຍລົງ ຫ້ວຍລົງ ມັນບໍ່ແມ່ນຫຍັງ ຍ້ອນຄວາມຊົ່ວຮ້າຍຂອງເພິ່ນນັ້ນເອງ ຄວາມຂີ້ຕົວະປະຊາຊົນນັ້ນເອງ ມັນບໍ່ມີມູນຄວາມຈິງ. ອັນນີ້ເວົ້າກົງໄປກົງມາເລີຍ ຂ້າພະເຈົ້າບໍ່ຮູ້ຈັກວ່າເຫດການທີ່ເກີດຂຶ້ນນະ ເກີດຂຶ້ນແທ້ ແຕ່ຄວາມສາຫັດສະກັນນະ ຂ້າຄົນເປັນຮ້ອຍ ເອົາເດັກນ້ອຍຍັດລົງນ້ຳສ້າງ ກໍຂ້າພະເຈົ້າໄດ້ອ່ານໃນເອກະສານຄົ້ນຄວ້າຂອງເພິ່ນນັ້ນລະ ທີ່ເພິ່ນເອົາເຂົ້າມາຫັ້ນນະ ຂ້າພະເຈົ້າກໍໄດ້ອ່ານ ໄດ້ຕິດຕາມຄືກັນ ມັນມີມູນຄວາມຈິງບໍ່? ຂ້າພະເຈົ້າທ້າລັດຖະບານລາວປັດຈຸບັນນີ້ ຖ້າເກີດມີມູນຄວາມຈິງ ຖ້າພວກທ່ານມີມູນຄວາມຈິງ ອັນນີ້ແມ່ນກໍລະນີທີ່ຮ້ອງວ່າ crime against humanity ແມ່ນອາດຍາກຳເດ້ ສ້າງອາດຍາກຳຕໍ່ມະນຸດຂອງໂລກ. ອາດຍາກຳ ຫຼືວ່າດັ່ງກ່າວນີ້ກໍບໍ່ມີໝົດອາຍຸ. ພວກທ່ານສາມາດຟ້ອງຂຶ້ນສານໂລກໄດ້. ພວກພັກພີ່ນ້ອງປະຊາຊົນລາວ ທ່ານທີ່ກຳອຳນາດ. ແຕ່ວ່າສິ່ງທີ່ພວກທ່ານເວົ້າມານີ້ກໍ ຂ້າພະເຈົ້າໃຫ້ຕີລາຄາໄດ້ ມີແຕ່ຄວາມຈິງປະມານ 30 ເປີເຊັນ. ຖ້າພວກທ່ານນະມີຄວາມຈິງແທ້ ວ່າເປັນວັນປະຫວັດສາດແທ້ ວັນໂຫດຫ້ຽມຂອງອັນຝຣັ່ງເສດແທ້ ປະເທດຝຣັ່ງເສດກໍຕັ້ງຢູ່ຫັ້ນເດ້. ຝຣັ່ງເສດຍັງບໍ່ໄດ້ອັນນັ້ນລົ້ມລະລາຍໄປໃສນະ. ນາຊີເຢຍລະມັນຂ້າຄົນຍິວ 60 ປີແລ້ວ ເຂົາເຈົ້າຍັງໄປນຳມາຂຶ້ນສານໄດ້. ຄັນມັນມີມູນຄວາມຈິງ ອັນນັ້ນໃນແງ່ຂອງກົດໝາຍ ໃຫ້ພວກທ່ານຟ້ອງຂຶ້ນສານໂລກເບິ່ງດູ ກຸງເຮກເບິ່ງດູ ພວກທ່ານກ້າບໍ່? ອັນນີ້ແມ່ນເລື່ອງກົດໝາຍ. ອັນນີ້ເວົ້າເລື່ອງຄວາມຊົ່ວຮ້າຍນະ ເລື່ອງປາງສົງຄາມ ມີການຂ້າການຍິງກັນຫັ້ນນະ ມີແທ້. ຕົວຢ່າງໃຫ້ທ່ານເບິ່ງ ຜູ້ຕິດຕາມລາຍການຂອງພວກເຮົາ ຢູ່ຫຼັງສາກຂອງທ່ານໄມເຄິລ ແພງດີຫັ້ນນະ ອັນນັ້ນຮ້ອງວ່າ ພວກທ່ານຮ້ອງປັດຈຸບັນນີ້ວ່າປະຕູໄຊ. ມັນບໍ່ແມ່ນປະຕູໄຊ ເປັນອຸປະໂລກ. ອັນນັ້ນແມ່ນອະນຸສາວະລີ. ພວກທ່ານຂ້າຄົນລາວນະ ຖ້າທະຫານຕາຍເປັນພັນໆຄົນນະ ບໍ່ແມ່ນແຕ່ພວກທ່ານອີກ ພວກທ່ານນະໄປເອົາເກວຫັ້ນນະມານະ ມາຍິງຄົນລາວຕາຍ ແລ້ວກະດູກຂະໜາດມາເຮັດຢູ່ໃນອັນປະຕູໄຊຫັ້ນນະ. ຄວາມຈິງເດີ ອັນນັ້ນເດີ ພີ່ນ້ອງປະຊາຊົນລາວໜຸ່ມນ້ອຍ ມັນບໍ່ແມ່ນປະຕູໄຊ ອັນນັ້ນແມ່ນອະນຸສາວະລີຂອງນັກຮົບຕໍ່ສູ້ຮັກສາເອກະລາດຂອງລາວ ບໍ່ໃຫ້ຕ່າງປະເທດເຂົ້າມາລຸກລານ. ຕ່າງປະເທດເຂົ້າມາລຸກລານນັ້ນ ກໍແມ່ນພັກປະຊາຊົນປະຕິວັດລາວນີ້ເອົາເຂົ້າມາ ມາເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນລາວ. ມື້ນີ້ເຮົາເວົ້າກັນ ເອົາຄວາມຈິງອອກມາເປີດເບິ່ງດູ. ອັນນີ້ຄວາມຈິງເດີ ອັນນີ້ເດີ. ຖ້າຈະເວົ້າເລື່ອງສັ່ງໃຫ້ ອັນຄົນຊັງກັນນະ ສຽມຊັງກັນນະ ແມ່ນພວກທ່ານນັ້ນສັ່ງສອນໃຫ້ຄົນລາວໃນປະເທດຫັ້ນ ໃຫ້ຊັງຄົນລາວຢູ່ນອກປະເທດນີ້ ກໍແມ່ນພວກທ່ານ. ຄວາມຈິງແມ່ນແລ້ວ ເພິ່ນເວົ້າວ່າ ມັນຊິມີຫຍັງດີ ສ້າງໃຫ້ຄົນຊັງກັນ ຄືທ່ານຄຳເຜີຍ ປານມາໄລທອງ ຕໍ່ໄປພວກທ່ານຊິໄດ້ຍິນ ແມ່ນຄວາມເປັນຈິງ. ອັນຄວາມຊັງກັນ ອັນຄວາມຄຽດແຄ້ນນີ້ນະ ພວກທ່ານໄປຮອດໃສ? ເກົາຫຼີໃຕ້ກັບເກົາຫຼີເໜືອເຂົາເປັນເສິກກັນ. ດຽວນີ້ຫັ້ນ ເກົາຫຼີໃຕ້ຫັ້ນພັດທະນາຮອດໃສ? ເກົາຫຼີເໜືອຫັ້ນ ເຂົ້າຫາຊິກິນຍັງບໍ່ມີນາ. ຢູ່ໃນເມືອງລາວປັດຈຸບັນນີ້ ເກົາຫຼີເໜືອບໍມາຊ່ອຍພວກທ່ານ? ແມ່ນເກົາຫຼີໃຕ້ຕົວະ ແມ່ນບໍ? ທຸກໂຄງການສ້າງແຄມນ້ຳຂອງອັນເມືອງວຽງຈັນນັ້ນ ເວົ້າງ່າຍໆໂລດ ໃຫ້ເຫັນໂລດ ກໍແມ່ນລ້ວນແລ້ວແຕ່ເກົາຫຼີ ທີ່ມາລົງທຶນຢູ່ໃນແດນລາວ. ພວກທ່ານພັກປະຊາຊົນປະຕິວັດລາວ ທ່ານເອີຍ ພວກທ່ານນັ້ນໝົດແລ້ວສິດທີ່ຈະບໍລິຫານປະເທດຫັ້ນນະ. ພວກທ່ານຊິພະຍາຍາມຊິຈູດໄຟຂຶ້ນ ໃຫ້ປະຊາຊົນລາວລຸ້ນໃໝ່ເກີດໃໝ່ນີ້ ໃຫ້ເຂົ້າໃຈແບບພວກທ່ານນັ້ນກໍເປັນໄປບໍ່ໄດ້ແລ້ວ. ນັບມື້ນັບວັນພວກທ່ານນະຈະໝົດໄປແລ້ວ. ໃຫ້ເຂົ້າໃຈດີໆ. ຂໍຂອບໃຈ. ໂອເຄເນາະ ເອົາ ຂອບໃຈທ່ານວັນລັງ. ເອົາ ກະມາຟັງກັນຄຳເຫັນພໍ່ແມ່ພີ່ນ້ອງລາວໃນປະເທດ ຕໍ່ເຫດການນີ້ວ່າແນວໃດ ມາຟັງນຳກັນພໍ່ແມ່ພີ່ນ້ອງ ແລ້ວເຮົາຈຶ່ງມາສະຫຼຸບກັນ. ມັນເປັນຄົນຄຽດແທ້ຄັກແທ້ມານະບໍ່ ຫຼືວ່າແນວໃດ? ເລົ່າບັນດາເຜົ່າໃນຂອບເຂດທົ່ວປະເທດ, ຂ້ອຍເຊື່ອວ່າບໍ່ແມ່ນຝຣັ່ງ, ອັງກິດ, ອາເມລິກາ ແລະ ບໍ່ແມ່ນປະເທດໄທ, ບໍ່ແມ່ນຕ່າງຊາດ, ແຕ່ແມ່ນຈຸດໆໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປັດຈຸບັນເຈົ້ານາຍຂາຍຊາດ, ຂາຍແຜ່ນດິນ, ຄຽດແຄ້ນໄປກໍບໍ່ມີປະໂຫຍດ, ມັນເປັນອະດີດໄປແລ້ວ, ປັດຈຸບັນສຳຄັນສຸດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເລື່ອງໃນອະດີດບາງເລື່ອງກໍຄວນປ່ອຍຜ່ານ, ບໍ່ແມ່ນເອົາມາເວົ້າໃໝ່ໃຫ້ຄົນລຸ້ນຫຼັງຄຽດແຄ້ນໃຫ້ກັນ, ບໍ່ຈົບບໍ່ສິ້ນ, ປ່ອຍຜ່ານໄປ, ແລ້ວຫັນມາສ້າງມິດຕະພາບໃຫ້ກັນດີກວ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກູລະເບື່ອນິໄສພວກຍຶດຕິດກັບອະດີດ, ເຈົ້ານີ້ກຽດຊັງຜູ້ນັ້ນຜູ້ນີ້ຢູ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄິດແຕ່ເລື່ອງເກົ່າ, ສົມພໍປະເທດບໍ່ພັດທະນານຳເຂົາປຶກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຊົາຊະ, ພະພຸດທະເຈົ້າສອນວ່າ ຢ່າຍຶດຕິດກັບອະດີດ, ຈົ່ງຢູ່ກັບປັດຈຸບັນ. ຍຸກໃດລະ ຍັງຊິມາສອນລູກຫຼານໃຫ້ຈົດຈຳເພື່ອຫຍັງ? ເງຶດໃນຫົວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄວາມຈິງຂ້ອຍເກີດບໍ່ທັນ, ຄົນທີ່ເກີດທັນຍຸກນັ້ນກໍເປັນປຸຍໝົດແລ້ວ, ເອົາຫຍັງມາເຈື່ອ, ເອົາຫຍັງມາຄຽດແຄ້ນ, ແຕ່ລະປີກໍເອົາແຕ່ສົງຄາມເກົ່າໆມາຂຽນ. ຖາມແດ່ ປະຫວັດສາດໂລກ ປະເທດໃດແດ່ທີ່ບໍ່ມີສົງຄາມ? ປະເທດໃດແດ່ທີ່ບໍ່ເຄີຍສູນເສຍ? ໜັກກວ່າລາວກໍແມ່ນເຢຍລະມັນ. ທຸກມື້ນີ້ບ້ານເຂົາໄປຮອດໃສແລ້ວ? ຄວນຄິດເບິ່ງຂໍ້ນີ້ເນາະ. ຂໍຂອບໃຈ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຫວຽດນາມກັບລາວກໍບໍ່ຕ່າງກັນເລື່ອງຖືກຮຸກຮານ, ແຕ່ຫວຽດນາມປິດຖິ້ມເປັນພຽງເລື່ອງໃນອະດີດໄປແລ້ວ. ປັດຈຸບັນຫວຽດນາມກາຍເປັນອ້າຍນ້ອງຮ່ວມມືກັບອາເມລິກາ, ຝຣັ່ງ ເພື່ອແລກປ່ຽນການພັດທະນາເສດຖະກິດ, ເຮັດແນວໃດໃຫ້ປະຊາຊົນຢູ່ດີກິນດີ, ມີຄວາມຜາສຸກ, ປະເທດຊາດຈະເລີນກ້າວໜ້າ. ບາດອ້າຍລາວສອນແຕ່ປະຫວັດສາດ, ປູກຈິດສຳນຶກໃຫ້ຄົນລຸ້ນຫຼັງມີຄວາມຄຽດແຄ້ນສືບທອດກັນໄປຮອດມື້ໃດນໍ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດເຮົາມັນຢຸດສະງັກການພັດທະນາຕັ້ງແຕ່ປີ 1975 ມານີ້ລະ, ພວກດັກດານມາປົກຄອງ. ຖ້າຄົນລາວສາມັກຄີກັນ, ບໍ່ຍາດແຍ່ງອຳນາດກັນ, ກີດກັ້ນບໍ່ໃຫ້ຄອມມິວນິດເຂົ້າມາ, ແລ້ວພ້ອມກັນພັດທະນາປະເທດ, ປານນີ້ຈະເລີນທໍ່ກັບເກົາຫຼີ, ຍີ່ປຸ່ນແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດອື່ນເຂົາສອນການຄິດຄົ້ນພັດທະນາສ້າງອາຊີບ, ສ່ວນລາວສັ່ງສອນກຽດຊັງກັນແລະກັນ. ຄົນລາວມັນນິໄສໃຈຄໍອ່ອນໂຍນ ອອບເອື້ອອາລີແຕ່ໃດມາເດ້. ອັນນີ້ເຮົາເຮັດສຶກສາໃຫ້ຄົນນີ້ວ່າຄ່ານິຍົມມັນບໍ່ຖືກ. ແຕ່ນ້ອຍເພິ່ນສອນກຽດຊັງອັນນັ້ນ ໃຫຍ່ມາຕໍ່ສູ້ຊົນຊັ້ນອັນນັ້ນນີ້ ມັນບໍ່ໄດ້ນະ. ຄົນເຮົາມັນຕ້ອງເອື້ອໂອອາລີບໍ? ເຮົານີ້ປາກົດວ່າສອນກັນ ຄືວ່າຕົວເອງນີ້ເກັ່ງແລ້ວກໍຊະນະ ເບິ່ງທິດສະດີອື່ນ ພວກອື່ນນີ້ປະຕິການໝົດ ມັນບໍ່ໄດ້ນະ. ເຮົາກໍຕ້ອງຮຽນນຳໝູ່ເວີຍ ອີ່ສັງມັນດີ ມັນຂອງໝູ່ຍາມຮ່ຳຍາມຮຽນ ມັນກວ້າງ ມັນກວ້າງ ເອື້ອໂອອາລີເອົາ. ອັນນີ້ເຮົາສອນກັນແບບຄັບແຄບ ຄັນມີຄວາມເຫັນຕ່າງຕົວເອງແລ້ວ ຖືກັນເປັນອັນໃດບຸ. ບາງເທື່ອໝູ່ເວົ້າຄວາມຕ່າງບໍ່ທັນຄົ້ນຄວ້າ ຜິດຫູໜຶ່ງແລ້ວວ່າບໍ່ຖືກແຫຼະ ມັນບໍ່ໄດ້ໃດ໋ນັ້ນນະ. ມັນຕ້ອງໄດ້ຄົ້ນໄດ້ຄວ້າ ໝູ່ເວົ້າເຂົ້າໃຈບໍ່ ມັນກໍມີອັນດີອັນນະ. ຄົນເຮົາມັນຕ້ອງມີຫຼາຍຄວາມຄິດ ມັນຈຶ່ງຊິພັດທະນາໄດ້. ເບິ່ງຄົນລາວເຮົານີ້ ຕໍ່ໄປນີ້ກໍຊິມີແຕ່ຈໍກຳປັ້ນໃສ່ກັນຕິ. ເຮົາຊິສັ່ງສອນກັນເປັນຄົນຄຽດແຄບຄັບແຄບນັ້ນນະ ບໍ່ ຫຼືວ່າແນວໃດ? ມັນບໍ່ໄດ້ນັ້ນນະ. ຄົນເຮົາມັນຕ້ອງເອື້ອໂອອາລີບໍ? ໂອເຄ ເປັນຈັ່ງໃດພໍ່ແມ່ພີ່ນ້ອງ ຜູ້ຮັບຊົມຮັບຟັງ ນີ້ແຫຼະພໍ່ແມ່ພີ່ນ້ອງລາວ ຜູ້ໃດກໍຊິຮູ້ຈັກເນາະ ທ່ານກະເຜີຍ ປານ ມານະທອງນີ້ ແຕ່ທີ່ເພິ່ນກໍເຄີຍເປັນ ສສ ໄດ້ໄລຍະໜຶ່ງ ດຽວນີ້ຜ່ານມາ 7-8 ປີລະ ກໍບໍ່ໄດ້ຍິນເລີຍ ເປັນໄງ ກະຜູ້ໃດເວົ້າບໍ່ໄດ້ ພໍ່ແມ່ພີ່ນ້ອງ ລະບອບອັນນີ້ ເວົ້າແຕະຕ້ອງແນວທາງພັກລັດເພິ່ນແທ້ໆນີ້ ແມ່ນວ່າເພິ່ນປັດເຂ່ຍອອກເບິດ. ທ່ານ ດຣ. ຄຳປານ ມານະທອງນີ້ ເພິ່ນກໍເປັນຄົນປະຕິວັດ ຄົນນັ້ນ ພື້ນຖານປະຕິວັດເດ້ ເພິ່ນເວົ້າກໍຍັງຖືກແຕະຕ້ອງ ກໍຍັງເຂ່ຍອອກ. ອັນນີ້ລະ ລະບອບອັນນີ້ຜູ້ໃດເວົ້າບໍ່ໄດ້ ມີຄຳເຫັນຕ່າງບໍ່ໄດ້ ຖືກປັດເຂ່ຍອອກເບິດ. ມັກຢູ່ບໍ່ ພໍ່ແມ່ພີ່ນ້ອງລາວ ຢາກຖາມຄືນລະ 50 ປີຢູ່ກັບລະບອບອັນນີ້ນີ້ ມັກຢູ່ບໍ່? ອັນນີ້ລະບັນຫາ ບັນຫາຂອງລາວ ຂ້າພະເຈົ້າເຄີຍເວົ້າຫຼາຍເທື່ອແລ້ວ ບັນຫາຢູ່ມັນລະບອບ ລະບອບການປົກຄອງ ລະບອບອັນນີ້ມັນບໍ່ພັດທະນາ ພໍ່ແມ່ພີ່ນ້ອງ ມັນບໍ່ພັດທະນາ. ຂ້າພະເຈົ້ານີ້ເຄີຍຢູ່ສອງລະບອບລະ ຂ້າພະເຈົ້າເຂົ້າໃຈດີທີ່ສຸດ. ອັນນີ້ລະຈຶ່ງອອກມາເວົ້າມາວ່າ ຜູ້ໃດກໍບໍ່ຢູ່ຮອດ 100 ປີດອກ ພໍ່ແມ່ພີ່ນ້ອງ ຂ້າພະເຈົ້າເຂົ້າໃຈດີ. ມີຄົນຫຼາຍຄົນທີ່ເວົ້າວ່າຂ້າພະເຈົ້າເຮັດໄດ້ຫຍັງ ຂ້າພະເຈົ້າວ່າເສຍເວລາເຂົ້າມາເວົ້າໃຫ້ພໍ່ແມ່ພີ່ນ້ອງ ກໍມີຜູ້ຮັກຜູ້ຊັງ ແຕ່ວ່າຂ້າພະເຈົ້າຕ້ອງມາເວົ້າ ເພາະວ່າຂ້າພະເຈົ້າຮູ້ ຂ້າພະເຈົ້າເຂົ້າໃຈ ຂ້າພະເຈົ້າຢູ່ເບິດໃນໄລຍະເກົ່າ. ໂອ້ ການສຶກສາກໍຮຽນມາເບິດແລ້ວກ່ອນ 75 ແລ້ວກໍໄປຮຽນຢູ່ຫວຽດນາມ ໄປຮຽນຢູ່ຫວຽດນາມ 5 ປີ ມາກໍເຮັດການຢູ່ກະຊວງອຸດສາຫະກຳການຄ້າ 5 ປີ. ເຂົ້າໃຈເບິດພໍ່ແມ່ພີ່ນ້ອງ ມາອາເມລິກາກໍມາທຳມາຫາກິນຢູ່ນີ້ ກໍສຶກສາຮຽນຕໍ່. ຂ້າພະເຈົ້າວ່າ ຂ້າພະເຈົ້າເຂົ້າໃຈດີເດ້. ຂ້າພະເຈົ້າບອກວ່າ ເຮົາຮູ້ ຄັນເຮົາບໍ່ເວົ້າບໍ່ວ່ານີ້ ມັນໃຊ້ການບໍ່ໄດ້. ຄັນເຮົາຕາຍໄປແລ້ວກໍເບິດໄປຊື່ໆ ບໍ່ຮູ້ຫຍັງ. ອັນນີ້ຢາກອອກມາເວົ້າມາວ່າໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ເຮົາເປັນຄົນເຂົ້າໃຈກໍຮູ້ ເຮົາຈຶ່ງອອກມາເວົ້າມາວ່າເດ້. ບໍ່ແມ່ນເຮົາເວົ້າລົມໆແລ້ງໆ. ມື້ນີ້ຂ້າພະເຈົ້າຂໍເວົ້າຊະ ແມ່ນ ຜູ້ໃດເຮັດອັນນີ້ນີ້ ມັນກໍມີຜູ້ຮັກຜູ້ຊັງຄືກັນ ແຕ່ວ່າຂ້າພະເຈົ້າກໍບໍ່ສົນ. ເຮົາເວົ້າສິ່ງທີ່ເຮົາເຮັດໄດ້ ສິ່ງທີ່ເຮົາເຂົ້າໃຈ ເຮົາກໍເວົ້າ ເພາະຄິດວ່າມັນເປັນປະໂຫຍດຂອງຊາດ. ສິ່ງເພິ່ນເຮັດມາມັນບໍ່ໄດ້ຫຍັງເບິດ ພໍ່ແມ່ພີ່ນ້ອງ ມັນເສຍຫາຍເບິດ. ອັນນີ້ແຫຼະເປັນຫ່ວງ ເປັນຫ່ວງຊະຕາກຳພໍ່ແມ່ພີ່ນ້ອງລາວ ເປັນຫ່ວງປະເທດຊາດ. ເຖິງເຮົາຊິມາຢູ່ຕ່າງປະເທດ ພວກເຮົາກໍມີຄວາມນຶກຄິດລາວຄືກັນ. ເຖິງວ່າພວກເຮົານີ້ສາບສູນໄປແລ້ວກໍຢ່າ ແຕ່ເຮົາໄດ້ເວົ້າໄດ້ວ່າ ສິ່ງທີ່ເຮົາເວົ້າໃຫ້ວ່າຄວາມເວົ້ານີ້ ມັນກໍໄດ້ເຂົ້າຢູ່ໃນອັນຫູຂອງພໍ່ແມ່ພີ່ນ້ອງລາວ ໃນໃຈພໍ່ແມ່ພີ່ນ້ອງລາວຄິດຄືກັນ. ອັນນີ້ລະຜົນທີ່ວ່າເຮົາໄດ້ຈັ່ງຊັ້ນ ອັນໃດກໍ ຈັກວ່າຈັ່ງຊັ້ນນີ້ ອັນນີ້ຈຶ່ງເວົ້າເວົ້າວ່ານີ້ລະ ໃຫ້ພໍ່ແມ່ພີ່ນ້ອງ ອັນນ່າ ຄິດນຳກັນ ບໍ່ແມ່ນຊິຟ້າວຈະຊັງພວກເຮົາ. ສ່ວນຫຼາຍນີ້ ຂ້າພະເຈົ້າເບິ່ງພວກລູກຫຼານເກີດໃຫຍ່ມາລຸ້ນ ສ່ວນຫຼາຍມີແຕ່ດ່າພວກເຂົາເດ້. ແຕ່ວ່າຂ້າພະເຈົ້າກໍບໍ່ສົນ ແຕ່ວ່າຂ້າພະເຈົ້າຄິດວ່າພວກລູກຫຼານບໍ່ເຂົ້າໃຈ. ຄົນເຮົາຊິດັງ ຊັງຊາ ຊິດ່າຄົນ ເຮົາຕ້ອງເຂົ້າໃຈທີ່ໄປທີ່ມາຊະກ່ອນເບິດ. ເຮົາມີເຫດມີຜົນ ເຮົາຈັ່ງຄ່ອຍດ່າໝູ່ ຈັ່ງຄ່ອຍຕິຕຽນໝູ່. ຢາກໃຫ້ວ່າຈັ່ງຊັ້ນ. ເວົ້າເລື່ອງຊະຕາກຳຂອງລາວນີ້ນະ ຂ້າພະເຈົ້າເຂົ້າໃຈດີທີ່ສຸດ. ຂ້າພະເຈົ້າກ້າເວົ້າ ເວົ້າໄດ້ໂລດວ່າ ລະບອບອັນນີ້ນະ ມັນບໍ່ສອດຄ່ອງ ມັນບໍ່ສອດຄ່ອງກັບພໍ່ແມ່ພີ່ນ້ອງລາວ. ຂ້າພະເຈົ້າເຄີຍເວົ້າຊະ ການສຶກສາລາວແຕ່ກ່ອນ 75 ມັນກໍບໍ່ໄປຄືການສຶກສາຫຼັງຈາກ 75 ມານີ້. ເອົ້າ ອັນນີ້ລະ ດຣ. ຄຳເຜີຍ ປານວັນທອງ ຈຶ່ງມາເວົ້າ ຄົນລາວເປັນຄົນນິໄສອ່ອນນ້ອມອ່ອນໂຍນ ເປັນຄົນທີ່ເຂົ້າໃຈ ມັກຄົນທີ່ສັນຕິພາບ. ເຮົາບໍ່ໄດ້ແມ່ນໂຫດຮ້າຍ ສອນໃຫ້ການຂ້າກັນ ສອນຄຽດແຄ້ນຂ້າຟັນກັນ ມັນເປັນການບໍ່ດີເດ້ພໍ່ແມ່ພີ່ນ້ອງ. ອັນນີ້ລະຈະສອນຄົນບໍ່ດີເດ້. ລະບອບອັນນີ້ລະສອນໃຫ້ຄົນບໍ່ດີ ສອນເປັນຄົນໂຫດຮ້າຍ. ແມ່ນແທ້ ຜູ້ໃດເວົ້າບໍ່ຖືກ ເພິ່ນເອົາໄປຂ້າຖິ້ມໂລດ. ເອົ້າ ຢູ່ບໍ່ໂອບໍ ດອນປາຄາຍບໍ ຂ້າພະເຈົ້າເຂົ້າໃຈດີທີ່ສຸດ. ຢູ່ໃກ້ບ້ານຂ້າພະເຈົ້າຫັ້ນ ຜີປ່າຊ້າດອນປາຄາຍ. ມື້ແລງມາ 4-5 ໂມງ ຂ້າພະເຈົ້າໃຫ້ໂລດ ແມ່ນເອົາຄົນໄປຂ້າຖິ້ມ. ຂ້າພະເຈົ້າເຂົ້າໃຈດີທີ່ສຸດ. ພວກຂ້າຖິ້ມກໍຍັງມາເວົ້າໃຫ້ຂ້າພະເຈົ້າຟັງເດ້. ຂ້າພະເຈົ້າຮູ້ດີເລື່ອງຄວາມເປັນມາຂອງລາວນີ້. ຂ້າພະເຈົ້າບໍ່ຢາກເວົ້າແຈ້ງ ເວົ້າຊື່ໆນີ້ລະ. ຂ້າພະເຈົ້າເຂົ້າໃຈດີທີ່ສຸດ. ຜູ້ໃດຊິວ່າ ຊິປະນາມຂ້າພະເຈົ້າ ພວກຂ້າພະເຈົ້າກໍຂໍເວົ້າໂລດ. ຂ້າພະເຈົ້າບໍ່ເວົ້າບໍ່ວ່າຫຍັງ. ແຕ່ວ່າຂ້າພະເຈົ້າໄດ້ເປີດໄດ້ເຜີຍໄດ້ເວົ້າອອກມາໃຫ້ພໍ່ແມ່ພີ່ນ້ອງລາວ ໃຫ້ລູກຫຼານລາວຮູ້ຈັກ. ຢາກວ່າຊັ້ນລະ ມື້ນີ້ລະ ຂ້າພະເຈົ້າຈຶ່ງອອກມາເວົ້າ ເວົ້າໃຫ້ມັນແຈ້ງໂລດ. ພວກເຮົາບໍ່ຢູ່ຮອດ 100 ປີ ບໍ່ຄຳຟ້າ ພວກເຮົາກໍຕາຍເບິດທຸກຄົນ ພໍ່ແມ່ພີ່ນ້ອງ. ແຕ່ວ່າພວກເຮົາໄດ້ເວົ້າໄດ້ວ່າກະຢ່າມັນ. ປະເທດລາວຊິປົດປ່ອຍແນວໃດກໍວ່າໄວ້ ກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງ. ແຕ່ວ່າໃຫ້ພີ່ນ້ອງລາວບໍ່ເຂົ້າໃຈ ມັນພໍແລ້ວ ລະບອບອັນນີ້ມັນບໍ່ກ້າວໜ້າ ມັນບໍ່ຈະເລີນ. ຢາກວ່າຈັ່ງຊັ້ນລະ ຄັນມັນໄປ ມັນໄປລະ 50 ປີ ພັດທະນາມາລະ 50 ປີ ຫຼຽວຄືນຫຼັງແມ້. ແຕ່ກ່ອນ 75 ຄັນປະເທດລາວບໍ່ປົດປ່ອຍເປັນຢ່າງນີ້ ເຫັນບໍ່ ປະຊາຊົນລາວເຂົາເຈົ້າກໍຍັງວ່າມັນຈະເລີນຄືອັນເກົາຫຼີໃຕ້ ຄືຍີ່ປຸ່ນໄປແລ້ວ ເຂົາເຈົ້າຍັງເຂົ້າໃຈ. ຄືໄທຫັ້ນ ເຫັນບໍ່ ເບິ່ງໄທຫັ້ນ ໄທບໍ່ມີເສິກຈັກເທື່ອ. ຜູ້ທີ່ໄດ້ຜົນປະໂຫຍດຫຼາຍກວ່າໝູ່ໃນສົງຄາມອິນໂດຈີນແມ່ນໄທຫັ້ນລະ. ອັນນີ້ລະເບື້ອງແຈ້ງໃຫ້ພໍ່ແມ່ພີ່ນ້ອງລາວ ລູກຫຼານລາວຫັ້ນລະ ເຂົ້າໃຈສຶກສາເບິ່ງໄປນຳກັນ. ສູ່ຟ້າວດ່າໝູ່ ໃຫ້ເບິ່ງຊະກ່ອນ ເບິ່ງເຫດແລະຜົນ. ສ່ວນຫຼາຍຜູ້ອອກມາເວົ້າມາວ່ານີ້ ແມ່ນແຕ່ພວກທີ່ວ່າຫຼັງຈາກ 75 ເບິດ. ອັນນີ້ແມ່ນຂ້າພະເຈົ້າກໍຟັງໄປຊື່ໆ ແຕ່ວ່າບໍ່ມີເຫດມີຜົນພຽງພໍ. ເຮົາຊິເຮັດຫຍັງນີ້ ເຮົາຕ້ອງເບິ່ງສອງກ້ຳສອງຝ່າຍຊະກ່ອນ. ເຮົາເຮັດບາແລນກັນຊະກ່ອນ ສັກສາເບິ່ງຊະກ່ອນ ມັນເປັນແບບໃດ. ຢູ່ຄັນເວົ້າເດ້ ເພາະວ່າເຮົາເຮັດອັນນີ້ນີ້ ມັນເປັນຜົນດີ. ຄັນມັນມີບັນຫາ ມັນກໍບໍ່ຕົກ ບໍ່ເສຍຫຼາຍຄືລະບອບອັນນີ້. ລະບອບອັນນີ້ໄປອັນດຽວໂລດ ສາຍຈັດອັນດຽວໂລດ ເວົ້າບໍ່ຟັງກໍຂ້າຖິ້ມເບິດ ພໍ່ແມ່ພີ່ນ້ອງ ເທົ່ານັ້ນ. ຂ້າພະເຈົ້າເຂົ້າໃຈດີນະ. ເອົາ ຂ້າພະເຈົ້າຂໍຈົບເທົ່ານີ້ ຂໍເຊີນໃຫ້ຜູ້ອື່ນອອກຕໍ່. ທ່ານໄມໂກເວົ້າມາກະ ມັນກະແມ່ນແຫຼະ ການປົກຄອງລະບອບຄອມມິວນິດນີ້ ແປວ່າ ຄືອັນພວກຄົນລາວທີ່ວ່າເພິ່ນໃຫ້ຄຳຄິດຄວາມເຫັນມາຫັ້ນນະ ແປວ່າມັນກໍຖືກຕ້ອງ ເຂົາເວົ້າມັນ ເຂົາຈະເວົ້າມັນຖືກ ແລ້ວກໍຂໍຍ້ອງຍໍສັນລະເສີນເດີ ອັນພີ່ນ້ອງລາວທີ່ໃຫ້ຄວາມຄິດຄວາມເຫັນວ່າ ປະເທດລາວສ້າງຄວາມສະໝານສາມັກຄີກັນບໍ່ ຫຼືວ່າຄວາມຮັກແພງກັນ ບໍ່ແມ່ນວ່າຊິຟັງແຕ່ຄວາມລັດ ພັກລັດຫັ້ນ ພັກລັດຫັ້ນ ເຂົາເຈົ້າກໍຢາກໃຫ້ສ້າງ ແຕ່ລະຄົນລະຄົນນີ້ ເຂົາເຈົ້າສອນກັນມາແນວນັ້ນ ແຕ່ເຂົາເຈົ້າເຂົ້າມາທີແລກ ເຂົາກໍຍັງສອນວ່າ ພໍ່ແມ່ ຫຼືວ່າບ້ານໃກ້ຄຽງຫັ້ນເປັນສັດຕູກັນ ເບິ່ງແຍງກັນ. ອັນນີ້ເຂົາເຈົ້າແປວ່າສອນໃຫ້ຄົນຊັງກັນທັງນັ້ນແຫຼະ. ມັນກໍຖືກຕ້ອງແຕ່ຄວາມທີ່ວ່າ ປະຊາຊົນລາວທີ່ໃຫ້ຄຳຄິດຄວາມເຫັນມາເລື່ອງນີ້ ມັນກໍຍ້ອນວ່າລະບອບການປົກຄອງຂອງພັກລັດນັ້ນ ມັນເສບສອນກັນມາແນວນັ້ນ. ແຕ່ວ່າຄືທ່ານຄຳເຜີຍ ປັນມາລາທອງ ເພິ່ນເວົ້າວ່າ ພັກລັດນະສອນແຕ່ລູກໆຫຼານໆ ກຳກຳປັ້ນໃສ່ກັນເວົ້າອັນນັ້ນມານັ້ນ ຢາກຜິດຈະຖືກແລ້ວ ເອົາມາພິຈາລະນາກ່ອນ ມັນຈຶ່ງຄຽດຈຶ່ງຊັງ ຫຼືວ່າຕໍ່ຕ້ານກັນວ່າ ລາງຄົນເພິ່ນກໍວ່າມັນເວົ້າຖືກໄປແລ້ວ ທ່ານຊິມາແບ່ງແຍກ ແລ້ວທ່ານບໍ່ເຂົ້າໃຈ ໃຫ້ມັນເຂົ້າໃຈແຈ່ມແຈ້ງກ່ອນວ່າ ກ່ອນຈະມາເວົ້າໃຫ້ຄົນອື່ນທີ່ເຂົາຈະເວົ້າໄປ ຖ້າວ່າເຂົາຈະເວົ້າຖືກ ເຮົາກໍສະໜັບສະໜູນເຂົາເຈົ້າ. ເອົາຕົວຢ່າງນີ້ຄືວ່າ ພັກປະຕິວັດປະຊາຊົນລາວນີ້ແຫຼະ ຖ້າສ້າງສາພັດທະນາປະເທດຊາດບ້ານເມືອງໃຫ້ຮຸ່ງເຮືອງຈະເລີນສີວິໄລ ມັນບໍ່ແມ່ນວ່າລະບອບໃດ ຖ້າວ່າປະເທດຊາດຮຸ່ງເຮືອງ ແລະ ປະຊາຊົນໄດ້ຢູ່ໄດ້ກິນ ໄດ້ມີວຽກເຮັດງານທຳດີໆ ແລ້ວ ການປົກຄອງຕ່າງໆ ມັນກໍຂຶ້ນຢູ່ນຳຜູ້ນຳປະເທດຊາດ ນຳລັດຖະບານ. ລັດຖະບານເຈົ້າເປັນຜູ້ນຳປະເທດຊາດ ຖ້າວ່າເຈົ້າເຮັດດີ ປະເທດຊາດມັນກໍຈະເລີນຮຸ່ງເຮືອງ. ຄືປັດຈຸບັນນີ້ຜ່ານມາ 50 ປີແລ້ວ ພວກທ່ານເຮັດຫຍັງແດ່? ປະເທດຊາດໄດ້ຫຍັງນຳພວກທ່ານແດ່? ບໍ່ແມ່ນວ່າຊິມາວ່າສ້າງແຕ່ຄວາມຄຽດແຄ້ນກັນ. ອັນນີ້ມັນກໍຢາກໃຫ້ພວກພັກລັດຫັ້ນ ເອົາປ່ຽນວິທີໃໝ່ ໃຫ້ສ້າງຄວາມຮັກຄວາມແພງກັນລະຫວ່າງລາວກັບລາວຫັ້ນ. ລູກໆຫຼານໆເກີດໃໝ່ໃຫຍ່ລຸນມາ ກໍໃຫ້ຮັກໃຫ້ແພງກັນ ບໍ່ວ່າລາວຢູ່ໃສກໍໃຫ້ຮັກກັນ. ອັນນີ້ພວກທ່ານເຄີຍໄດ້ເວົ້າໄດ້ວ່າໃຫ້ລູກໆຫຼານໆບໍ່? ໄດ້ສອນບໍ່? ແລ້ວໃຫ້ລູກຫຼານຫັ້ນຮັກແພງກັນ ລາວຕ້ອງຮັກລາວ ບໍ່ມີໃຜຈະຮັກຄົນລາວ. ພວກທ່ານເຄີຍໄດ້ເວົ້າໃຫ້ລູກໃຫ້ຫຼານຟັງບໍ່? ອັນນີ້ຢາກຂໍຝາກ ຂໍຟັງໃຫ້ພັກລັດເອົາໄປພິຈາລະນາວ່າເຮັດວິທີໃດລາວເຮົາຈຶ່ງຖືກຕ້ອງປອງດອງກັນ. ພວກທ່ານກໍຕ້ອງໃຫ້ຄວາມຄິດຄວາມເຫັນເຂົາເຈົ້າ ບໍ່ແມ່ນວ່າຢາກໃຫ້ເຂົາເຈົ້າຟັງແຕ່ຄວາມໂຕເອງຜູ້ດຽວ ຈັກຖືກບໍ່ຖືກ ຊົມເຊີຍໂລດນີ້ ມັນກໍ ຖ້າວ່າບໍ່ຊົມເຊີຍເພິ່ນ ເພິ່ນກໍເອົາຄວາມຜິດຄວາມແມ່ນໃສ່ປະຊາຊົນນັ້ນ. ອັນນີ້ມັນກໍວ່າປະຊາຊົນຊິເຫັນດີແນວໃດ ກໍພວກເຮົາເວົ້ານີ້ມັນກໍຖືກຫຼືບໍ່ຖືກ ກໍເອົາພິຈາລະນາເອົາເນາະ. ເອົາ ຂໍຂອບໃຈ ສົ່ງຕໍ່ທ່ານວັນລັງ. ເຈົ້າ ເວລາຂອງເຮົາກໍໝົດແລ້ວເນາະ. ຂ້າພະເຈົ້າກໍບໍ່ມີຫຍັງທີ່ຈະເພີ່ມເຕີມ. ພວກສອງທ່ານ ທ່ານໄມໂກ ເພັງດີ ແລະ ທ່ານຈັນສີ ກໍໄດ້ເວົ້າ ໄດ້ອອກຄວາມຄິດຄວາມເຫັນ ມາແລ້ວ ກ່ຽວກັບພັກປະຊາຊົນປະຕິວັດລາວໃນການປົກຄອງປະເທດມາໄດ້ 50 ປີນີ້ ມີຄວາມກ້າວໜ້າຫຍັງ? ບໍ່ມີຫຍັງໝົດ, ບໍ່ມີແສງສະຫວ່າງຫຍັງ, ມີແຕ່ຢູ່ໃນຄວາມມືດ, ມືດທີ່ສຸດເລີຍ, ມືດອະນາຄົດ. ຂ້າພະເຈົ້າກໍບໍ່ຄິດວ່າອະນາຄົດຂອງລາວນີ້, ຂອງປະເທດລາວນີ້ນະ ຈະກ້າວເດີນໄປທາງໃດ. ຍັງຊິຍັງເປັນປະເທດລາວໄດ້ຢູ່ຕໍ່ໄປບໍ່? ພໍ່ແມ່ພີ່ນ້ອງເອີຍ, ຄັນເປັນຄືຢ່າງປັດຈຸບັນນີ້ນະ ຂ້າພະເຈົ້າກໍຢາກອອກທັດສະນະຄວາມຄິດຄວາມເຫັນນະ. ຄັນເວົ້າໄປຫຼາຍ ເພິ່ນກໍບໍ່ແມ່ນວ່າດ່າດອກ, ເລື່ອງເພິ່ນດ່າເພິ່ນຫຍັງມາ ກໍໃຫ້ຜູ້ເວົ້າມາໃນລັກສະນະທີ່ວ່າເຮົາໂຈມຕີບໍ, ເຮົາເປັນຄົນບໍ່ດີບໍ, ກໍໃຫ້ເພິ່ນ ໃຫ້ເວລາຈະເປັນສິ່ງທີ່ ອັນນັ້ນ ຈະພິສູດໃຫ້ຮູ້ຈັກວ່າພວກເຮົານີ້ມີຄວາມເຈດຕະນາຮ້າຍບໍ ຫຼືເຈດຕະນາດີຕໍ່ປະເທດຊາດອັນແສນຮັກຂອງພວກເຮົານີ້ນະ. ເອົາໄປມີແຕ່ເທົ່ານັ້ນລະ. ເວລາມື້ນີ້ນະກໍເບິດແລ້ວ, ກໍເຮົາກໍຂໍລາຊະເນາະ. ມີໃຜມີຫຍັງຢາກເພີ່ມເຕີມບໍ່? ຈ້ະ ມາ ຂໍລາເນາະ, ໂອກາດໜ້າພໍ້ກັນໃໝ່ເດີ. ເວລາ ຂໍລາເດີ. ເອົາ ພໍ້ກັນໃໝ່ ໂອກາດໜ້າພໍ້ກັນໃໝ່ເດີ ພໍ່ແມ່ພີ່ນ້ອງລາວ. ເອົາ ບາຍບາຍ.